ຕອນແລກເນາະ ກ່ຽວກັບ hardware wallet ຢ່າງແລກທີ່ຢາກຈະເວົ້າແມ່ນໜ້າທີ່ຂອງ hardware wallet ວ່າມັນສ້າງມາເພື່ອອີ່ຫຍັງເນາະ. ໂຕ hardware wallet ນີ້ມັນຈະສ້າງມາເພື່ອເກັບ seed ແມ່ນບໍ່ ໂອດີ? ແມ່ນບໍ່? ແມ່ນແລ້ວ. ເກັບ seed ໂຕ 24 ຄຳຂອງເຮົາ ເພື່ອຈະເປັນລາຍມືໃນການເຊັນອະນຸມັດ transaction ທີ່ຈະການໂອນເງິນອອກ ແລ້ວມັນຈະສາມາດ generate public key ຄ້າຍໆແບບວ່າຊື່ຂອງໄປສະນີຂອງເຮົາເນາະ ເພື່ອຈະໃຫ້ເຂົາເຈົ້າໂອນເງິນເຂົ້າມາ ຫຼືເຮົາໂອນເງິນໄປເກັບກໍໄດ້. ນັ້ນແມ່ນໜ້າທີ່ຂອງ hardware wallet ແບບ simple ທີ່ສຸດ. ແລ້ວມີໃຜຢາກຕື່ມບໍ່? ມີໃຜຢາກຕື່ມກ່ຽວກັບຕົວນີ້ບໍ່? ຂໍເສີມອັນໜຶ່ງ. ແມ່ນບໍ່ຕື່ມ. ເສີມ ໂອເຄ ແນວໃດ? ເສີມ ເຮົາມັນເປັນອຸປະກອນໄວ້ສ້າງ seed ຫຼືວ່າເອີ້ນວ່າສ້າງກະເປົາເຮົາກໍໄດ້. ມັນກະຫັ້ນແຫຼະ ເຮົາຢາກໃຊ້ຍີ່ຫໍ້ໃດກໍຄືກັນ ແຕ່ວ່າຄຳ 24 ຄຳນີ້ເອົາໄປໃຊ້ໄດ້ທຸກຍີ່ຫໍ້ ວ່າເຈົ້າຊິເປັນແບຣນໃດກໍຢ່າ ມັນສາມາດໃຊ້ຮ່ວມກັນໄດ້. ໂຕ 24 ຄຳນີ້ມັນເປັນມາດຕະຖານດຽວກັນ. ໂອເຄ. ມັນກະ ສ່ວນ ໄອ້ມາກວ່າຈັ່ງໃດມາກ? ຄວາມໝາຍວ່າ ບາງຄົນວ່າ 24 ຄຳມັນຫຼາຍ 12 ຄຳກໍຖືວ່າລະດັບມາດຕະຖານແລ້ວນະ ປອດໄພ. ແມ່ນ ທີ່ຈິງ 12 ຄຳກໍຖືວ່າປອດໄພຫຼາຍແລ້ວ ແຕ່ບາງຄົນເຂົາເຈົ້າຕ້ອງການຄວາມປອດໄພເພີ່ມ ເຂົາເລີຍໃຊ້ 24 ຄຳ. ສ່ວນໜ້າຕາ wallet ມັນກໍຊິເປັນປະມານໂຕໜ້າຈໍເຮົານີ້ ມັນຈະມີຫຼາຍຮູບຊົງຮູບແບບ ບາງອັນກໍໃຊ້ອາໄສ NFC ໃນການແທັບ ບາງອັນກໍໃຊ້ເປັນແບບສະແກນທາງຫຍັງເກາະ ກ້ອງ ເປັນກ້ອງ ເຮັດເປັນ air gap ສະແກນໄປສະແກນມາ. ສ່ວນບາງໂຕກໍຕ້ອງໄດ້ຕໍ່ໃສ່ຄອມ ສຽບສາຍໃສ່ຄອມ ບາງໂຕກໍໄດ້ສຽບສາຍໃສ່ມືຖື ໃນການເຊັນສັນຍາ ເຊັນອະນຸມັດເນາະ. ຕົວນີ້ກໍໜ້າຈະໝົດສຳລັບຄ່າວໆ ສຳລັບເລີ່ມຕົ້ນ. ສ່ວນໂຕຕໍ່ໄປແມ່ນຫຍັງ ໂອດີ? ໂຕຕໍ່ໄປແມ່ນ Cold Wallet ແລະ Hot Wallet. ໂອເຄ ດຽວຈະໃຫ້ເບິ່ງ ມັນຈະມີສອງແບບ Hard Wallet ກັບ Cold Wallet. ບໍ່ແມ່ນ Hot Wallet ແລ້ວກໍ Cold Wallet. Hot Wallet ກັບ Cold Wallet. ໂອເຄ. ດຽວຄລິກໂຊຮູບແປັບໜຶ່ງເດີ. ແຈ້ງບໍ່ນີ້? ໂອເຄ ໂຕທີ່ວ່າເປັນ Hardware Wallet ມັນຈະເປັນ Cold Wallet ບໍ່ ໂຕນີ້? ແມ່ນແລ້ວ. ມັນຈະຕ່າງກັບ Hot Wallet. Hot Wallet ນີ້ເອົາງ່າຍໆກໍຄືການວ່າການສ້າງ Wallet ທີ່ຜ່ານແອັບພລິເຄຊັນຢູ່ມືຖື ມັນຈະເປັນການສ້າງອອນລາຍ ຊຶ່ງໂຕການສ້າງອອນລາຍນີ້ມັນຈະບໍ່ປອດໄພສູ້ກັບໂຕ Cold Wallet ໄດ້ ເພາະ Cold Wallet ຈະສ້າງມາແບບອອຟລາຍແມ່ນບໍ່? ຖືກບໍ່ ໂອດີ? ຖືກຕ້ອງ. ການຖືກແຮັກມັນກໍຈະບໍ່ມີ ເພາະມັນບໍ່ໄດ້ຕໍ່ໃສ່ອິນເຕີເນັດ. ແລ້ວນີ້ ໂຕນີ້ແມ່ນໂຕແລກ ແລ້ວໂຕທີສອງແມ່ນຍາມເຮົາຈົດ seed ເຮົາຈົດ seed 12 ຄຳ ຫຼື 24 ຄຳເນາະ ໂຕຢູ່ມືຖືຫັ້ນມັນກໍຈະໂຊຢູ່ໜ້າຈໍເລີຍ ເຊິ່ງໂຕນັ້ນກໍມີສິດສ່ຽງຖືກເຂົາເຈົ້າແຮັກມາເບິ່ງໜ້າຈໍເຮົາແລ້ວແຄັບໄດ້. ສ່ວນໂຕທີ່ວ່າເປັນ Cold Wallet ແມ່ນເຮົາສາມາດຈົດໃສ່ເຈ້ຍແບບອອຟລາຍໄດ້ເລີຍ ມັນຈະປອດໄພກວ່າ. ຖືກແລ້ວ. ແມ່ນ. ແລ້ວ Hot Wallet ກັບ Cold Wallet ນີ້ ໜ້າທີ່ມັນ ທີ່ຈິງແລ້ວມັນກໍມີໜ້າທີ່ ມີປະໂຫຍດຕ່າງກັນ. ໂຕ Hot Wallet ນີ້ຖືວ່າໃຊ້ແບບວ່ອງໄວ ແລ້ວຍ້າຍໄວນີ້ໄດ້ຢູ່. ຄືສົມມຸດວ່າເຮົາເຮັດ Wallet ເສຍແມ່ນບໍ່ ໂອດີ ແລ້ວເຮົາຕ້ອງການຍ້າຍດ່ວນ ທີ່ເຮົາສາມາດ fill ໂຕ 12 ຄຳ ຫຼື 24 ຄຳເຂົ້າ Hot Wallet ແລ້ວໂອນອອກໄປບ່ອນໃດບ່ອນໜຶ່ງໃຫ້ມັນປອດໄພໄດ້ກ່ອນແມ່ນບໍ່? ເພາະວ່າຢ້ານສົມມຸດວ່າ Cold Wallet ເຂົາເຈົ້າເອົາປຶບ ເຂົາເຈົ້າຮູ້ວິທີເຂົ້າຂອງເຮົາ ເຂົາເຈົ້າກໍໂອນໄປໃຊ້ຊີ້ນະ ຖືກບໍ່? ໂອເຄ. ມີຕົວໃດເສີມບໍ່ສຳລັບ Hot Wallet ກັບ Cold Wallet? ໂອເຄ ອັນຈະເສີມກໍຄື ສ່ວນຫຼາຍພວກ Hot Wallet ນີ້ມັນໃຊ້ພວກຄຣິບໂຕຫຼາຍກວ່າ ແຕ່ສຳລັບໂລກອັນ Bitcoin ເຮົານີ້ Bitcoin only ເຮົານີ້ນະ ແມ່ນບໍ່ຄ່ອຍຈະໃຊ້ດອກ ອັນ Hot Wallet. ສ່ວນຫຼາຍເຮົາຈະເອີ້ນວ່າພວກ Hot Wallet ເປັນສະໄຕຄືກັນກັບພວກ Lightning Wallet ແຕ່ວ່າພວກ Lightning Wallet ຫັ້ນ ເຮົາຫັດບໍ່ໄດ້ເກັບຄີດ້ວຍຕົນເອງ ຫຼືວ່າມັນມີແບບປະເພດພວກເກັບຄີກໍມີ ແຕ່ມັນກໍປອດໄພກວ່າແບບພວກ Hot Wallet ພວກສາຍຄຣິບໂຕຫັ້ນແຫຼະ ພວກເປັນ MetaMask ອີ່ຫຍັງຫັ້ນນະ. ແຕ່ສ່ວນຫຼາຍເຮົາກໍບໍ່ຄ່ອຍໄດ້ໃຊ້ດອກ ເຮົາມາໂຟກັສຢູ່ທີ່ໂຕ Cold Wallet ກັບ Lightning ໜ້າຈະອັນນັ້ນກວ່າ. ໂອເຄ ເສີມສ່ຳນີ້. ໂຕ Cold Wallet ມັນກໍຈະເປັນໂຕ Hardware Wallet ໂຕທີ່ເຮົາໂຊຮູບເມື່ອກີ້ເນາະ ມັນຈະເປັນເຄື່ອງອຸປະກອນ ເປັນ device. ສ່ວນໂຕ Hot Wallet ເນາະ ຕົວນັ້ນບໍ່ໂຟກັສກໍໄດ້ ມັນສ່ວນຫຼາຍມັນພວກໂລກຄຣິບໂຕຫຼາຍກວ່າທີ່ໃຊ້ພວກນັ້ນ. ແມ່ນ ມັນຈະເປັນ ອັນນີ້ຈະໃຫ້ເບິ່ງກ່ອນ ໂຕ ມັນກໍຊິເປັນປະມານຟິວນີ້ແຫຼະ ໂຕນີ້ແຫຼະ. ໂອເຄ ຮູ້ໄວ້ກໍໄດ້ ໂອເຄ ຮູ້ໄວ້ກໍໄດ້. ນີ້ຮູ້ໄວ້ກໍດີຄືກັນ. ສົມມຸດວ່າ ແຕ່ລະໂຕນີ້ມັນກໍຄືວ່າເປັນແອັບພລິເຄຊັນຢູ່ມືຖືເຮົານີ້ແຫຼະ ຄື Binance ອີ່ຫຍັງຊີ້ແຫຼະ ກໍຄືວ່າເຮົາຝາກເງິນຢູ່ແອັບຂອງເຂົາປະມານນີ້. ແຕ່ມັນກໍບໍ່ໄດ້ປອດໄພຄື Cold Wallet ໂຕນີ້ບໍ່ຕ້ອງໂຟກັສກໍໄດ້ ແຕ່ວ່າເຮົາສາມາດບອກໄດ້ວ່າໂຕນີ້ມັນບໍ່ປອດໄພຄືໂຕ Cold Wallet ເປັນພວກ device ຫຍັງຈະປອດໄພກວ່າ ອອຟລາຍ. ໂອເຄ ເສີມອັນໜຶ່ງ ສ່ວນຫຼາຍພວກ Hot Wallet ມັນເອົາມາຫຼິ້ນທ່າຍາກ ຫຼິ້ນແປກໆ ເປັນພວກ DeFi ບໍ GameFi ບໍ ພວກ ມີ DeFi ນີ້ຊິເອີ້ນວ່າເປັນພວກແບບວ່າໂຍກເງິນ ສະແຕັກເງິນ ສະເຕັກເງິນໄປແບບຝາກດອກເບ້ຍຫຍັງຊີ້ DeFi. ຝາກອັນ ຝາກປະຢັດ ຝາກປະຈຳ ຫຼືວ່າເອົາໄປຊື້ຫຼຽນກ່ອນ ຫຼຽນຕົ້ນນ້ຳອີ່ຫຍັງນັ້ນແຫຼະ. ສ່ວນຫຼາຍເຮົາກໍບໍ່ຄ່ອຍຈະອັນນັ້ນແລ້ວ. ເຊິ່ງເຮົາ ຍາມເຮົາເຂົ້າໃຈບິດຄອຍແລ້ວ ເຮົາຈະບໍ່ຫຼິ້ນກັບພວກແນວນີ້ ເພາະວ່າພວກແນວນີ້ມັນກໍບໍ່ຕ່າງຫຍັງຈາກແຊລູກໂສ້ ພວກແບບທະນາຄານທີ່ເຮົາໃຊ້ປັດຈຸບັນພວກນີ້ ກໍບໍ່ຈຳເປັນຕ້ອງໄປຮູ້ ເພາະວ່າເຮົາອອກຈາກລະບົບເກົ່າເປັນພວກບິດຄອຍແລ້ວ ກໍບໍ່ຈຳເປັນຕ້ອງໄປຮູ້ອີ່ຫຍັງປະມານພວກນີ້. ແມ່ນ ແມ່ນ ໂອເຄ. ໂຕຕໍ່ໄປນີ້ແມ່ນ ມີໃຫ້ເສີມບໍ່? ຄັນບໍ່ມີໃຫ້ເສີມ ບໍ່ມີຄຳຖາມ ແລ້ວຊິໄປໂຕຕໍ່ໄປ. ໃຜມີຄຳຖາມບໍ່ ຫຼືວ່າແນວໃດ? ພິມກໍໄດ້. ກົດ 1 ໄປຕໍ່ວ່າ. ໂອເຄ ຫຼືວ່າຈັ່ງຊັ້ນກໍໄດ້. ມີຄົນຖາມອີ່ຫຍັງ ຫາກໍຮູ້ວ່າ ມັນມີຄົນເວົ້າວ່າ ຫາກໍຮູ້ວ່າ 24 ຄຳໃຊ້ໄດ້ທຸກຍີ່ຫໍ້. ແມ່ນແລ້ວ ໂຕ 24 ຄຳແມ່ນ ມັນເປັນມາດຕະຖານ BIP39 ມັນໃຊ້ໄດ້ທຸກຍີ່ຫໍ້ ເພາະວ່າແຕ່ລະໂຕໃຊ້ມາດຕະຖານຄ້າຍໆກັນ ຄືກັນ. ໂຕ 12 ຄຳກັບ 24 ຄຳ ມັນມີຄຳຄືກັນບໍ່ ໂອດີ? ຄຳຄືກັນ ຄຳຄືກັນ ມີແຕ່ວ່າເຮົາຢາກໃຊ້ປະລິມານເທົ່າໃດຊື່ໆ. ອັນນີ້ຊິເວົ້າໃຫ້ຟັງແບບຄ່າວໆເນາະ ການໃຊ້ ການທີ່ເຮົາຈະອອກເປັນ private key ໄດ້ຫັ້ນນະ ແມ່ນເຂົາເຈົ້າຈະໃຊ້ຄຳ 12 ຄຳ ຫຼື 24 ຄຳ ໄປແຮັດເປັນສະໄຕຄຣິບໂຕກຣາຟີ ໄປແຮັດເພື່ອເປັນຕົວເລກລະຫັດຂອງເຮົາໂດຍສະເພາະ ເພື່ອເປັນລາຍມື. ເຮົາຈະໃຊ້ 12 ຄຳ ຫຼື 24 ຄຳກໍໄດ້ ເຊິ່ງພື້ນຖານຂອງໂຕນີ້ແມ່ນ ຍາມເຮົາພິມໜັງສືໃສ່ເນາະ ສົມມຸດເຮົາພິມວ່າ I love ice cream ເນາະ ແລ້ວຫຼັງຈາກເຮົາແຮັດປຶບ ແລ້ວ private key ເຮົາຈະອອກມາເປັນຕົວເລກຕາມນັ້ນ. ແຕ່ຄັນເຮົາປ່ຽນແຕ່ໂຕ ice cream ຂຽນວ່າ I like dog ເນາະ ຕົວໜັງສືກໍຊິປ່ຽນໝົດເລີຍ ມັນຈະບໍ່ຄືເກົ່າເລີຍ. ແລ້ວເຂົາເຈົ້າບໍ່ສາມາດແຮັດກັບຄືນໄດ້ແມ່ນບໍ່ ໂອດີ? ນັ້ນແມ່ນວິທີປ້ອງກັນຂອງມັນ. ແມ່ນແລ້ວ. ເພື່ອເຂົາເຈົ້າບໍ່ສາມາດ ສົມມຸດວ່າ ເອົາໂຕເບື້ອງຂວາມືທີ່ມັນເປັນລະຫັດມ້ວນບໍ່ ໂອດີ ເພື່ອຈະແຮັດກັບເຮືອຄືນ ຫຼືຈັ່ງໃດ? ແມ່ນ ອັນເອົາກັບມາຄືນບໍ່ໄດ້. ໂອເຄ ໂຕຕໍ່ໄປເລີຍບໍ່? ບໍ່ ດຽວ ມີອັນ ຄຳຖາມ ມີຄຳຖາມມາຕື່ມ ແມ່ນອັນ ຄຳ ຄຳເຮົາເລືອກເອງໄດ້ບໍ່? ໂອເຄ ຄຳເຮົາເລືອກເອງບໍ່ໄດ້ ມັນຈະ ທີ່ຈິງກໍໄດ້ເນາະ ໂອດີເນາະ. ໄດ້ ໄດ້. ທີ່ຈິງກໍໄດ້ ແຕ່ວ່າຄຳມັນຈະບໍ່ແມ່ນວ່າເລືອກແບບວ່າ door ປະຕູເນາະ ເຮົາບໍ່ສາມາດກົດໃສ່ໄດ້ເລີຍ ເພາະວ່າມັນຈະມີບິບຫຍັງເກາະ. ໂອເຄ ດຽວເສີມໂຕນີ້ຊະ ໂຕເລືອກຄຳໃສ່ໄດ້ເອງໄດ້ບໍ່ນີ້ ເລືອກໄດ້ ເຮົາເລືອກໄດ້ທັງໝົດຫັ້ນ ເລືອກໄດ້ທັງໝົດ ສົມມຸດວ່າຊິໃຊ້ມາດຕະຖານ 12 ຄຳ ເຮົາເລືອກໄດ້ທັງໝົດ 11 ຄຳ ຄັນສົມມຸດຊິໃຊ້ມາດຕະຖານ 24 ຄຳ ເຮົາເລືອກໄດ້ທັງໝົດ 23 ຄຳ ແລ້ວໂຕຄຳສຸດທ້າຍຂອງແຕ່ລະມາດຕະຖານ ມັນຈະເອົາຄຳອັນນັ້ນຫັ້ນ ສົມມຸດມາດຕະຖານ 24 ຄຳ ມັນຊິເອົາ 23 ຄຳຫັ້ນມາແຮັດກັນ ແລ້ວຈຶ່ງມາເຊັກຊ້ຳກັນ ແລ້ວຈຶ່ງອອກເປັນຄຳທີ 24 ແລ້ວມັນຊິອອກເປັນ ແລ້ວຊ້ອຍທີ່ເຮົາສາມາດເລືອກໄດ້ ໂຕຄຳທີ 24 ຫັ້ນ ມັນມີແຕ່ສາມາດເລືອກໄດ້ແຕ່ປະມານສີ່ຄຳເທົ່ານັ້ນ ຈາກ 23 ຄຳນັ້ນ ມັນຊິອັນ ຫຼັງຈາກມັນເຊັກຊ້ຳອອກມາແລ້ວ ມັນຊິອັນເຮັດເອົາມາໃຫ້ເຮົາສາມາດເລືອກໄດ້ແຕ່ອັນສີ່ຄຳເທົ່ານັ້ນ ໂຕປະໂຫຍກສຸດທ້າຍ ປະໂຫຍກຄຳທີ 24 ນະ. ອັນນີ້ໂອດີ ມັນໃຊ້ລະບົບ BIP39 ແມ່ນບໍ່? BIP39 ແມ່ນ ແຕ່ກີ້ BIP39 ຄັນທຸກຄົນເບິ່ງໜ້າຈໍໂຕຂ້ອຍແຊ ມັນຈະເປັນປະມານນີ້ແຫຼະ BIP39 ກໍຄືວ່າຖ້າແມ່ນຄຳວ່າ A ຂຶ້ນໜ້າເນາະ ມັນກໍຊິມີລິສໃຫ້ຮຽບຮ້ອຍເລີຍ ວ່າມັນມີໂຕຫຍັງແດ່ ແລ້ວໂຕ B ໂຕ C ອີ່ຫຍັງນະ ມັນກໍຊິມີບອກເຮົາໝົດວ່າມັນໃຊ້ໂຕໜັງສືຫຍັງແດ່ ມັນຊິໃຫ້ໃຊ້ພາຍໃນເອເຣຍນີ້ ມັນຈະບໍ່ໃຫ້ໃຊ້ນອກເໜືອຈາກໂຕນີ້. ແລ້ວບາງຄົນບອກວ່າ ຂ້ອຍສາມາດເຮັດຈັ່ງຊີ້ໄດ້ບໍ່? ຂ້ອຍອາດຈະຂຽນຄຳລົງໃນ seed phrase ຂອງຂ້ອຍວ່າ ສົມມຸດວ່າຂຽນ artwork ຄືໂຕນີ້ເນາະ ເຮົາອາດຈະຂຽນວ່າ art ແລ້ວກະ WO ບໍ ຫຼືວ່າຂຽນແຕ່ art ຊື່ໆນະ. ແລະໂຈນເຫັນເຂົາເຈົ້າຊິຮູ້ບໍ່? ໂຈນເຫັນແລ້ວເຂົາເຈົ້າຊິຮູ້ໄດ້ເດີ. ອັນນີ້ບອກໄວ້ເລີຍ ໂຈນເຫັນແລ້ວເຂົາຮູ້ໄດ້ເລີຍ ເພາະວ່າຄັນມັນຂຽນວ່າ art ປຶບ ມັນຈະບໍ່ມີຄຳອື່ນນອກຈາກວ່າ work ຕໍ່ມາເລີຍ ເພາະມັນຈະມີຄຳຂອງມັນໂດຍສະເພາະ. ດຽວ ເປົາເສີມອັນໜຶ່ງ ຄຳຕັ້ງຕົ້ນສີ່ໂຕທຳອິດແມ່ນຈະບໍ່ຊ້ຳກັນ. ຄັນສົມມຸດວ່າຮູ້ສີ່ໂຕທຳອິດ ຖືວ່າລຽບຮ້ອຍ ຖືວ່າສາມາດເດົາຄຳສຸດທ້າຍໄດ້ ເດົາຄຳທີ່ເຫຼືອໄດ້ເລີຍ ຄຳທີ່ເຫຼືອໄດ້. ຄັນສົມມຸດວ່າເຈົ້າຂຽນ 12 ຄຳ ຫຼື 24 ຄຳເຂົ້າໄປ ແລ້ວສົມມຸດວ່າຄຳວ່າ ເອົາເປັນ asset ເນາະ asset ຄຳວ່າ asset ASS ນີ້ ເຂົາຊິບໍ່ຮູ້ ເຈົ້າກໍບໍ່ຮູ້ພ້ອມ ເຈົ້າກໍຊິບໍ່ຮູ້ພ້ອມ ນອກຈາກວ່າເຈົ້າຈື່ເອົາ. ແຕ່ຄັນສົມມຸດເຈົ້າຂຽນ ASSE ປຶບ ເຂົາຊິຮູ້ເລີຍວ່າໂຕນີ້ແມ່ນ asset ຊີ້ນະ asset ເພາະວ່າມັນຈະມີ area ຂອງມັນໃຫ້ເຮົາໃສ່ຕາມນີ້. ໂອເຄ ເສີມອັນໜຶ່ງ ແລ້ວສ່ວນຫຼາຍປະເພດພວກອັນແຜ່ນເຫຼັກຫັ້ນນະ ທີ່ເຮົາເອົາໄວ້ຕອກ seed ເກັບຄຳ 24 ຄຳຫັ້ນນະ ສ່ວນຫຼາຍເຂົາເຈົ້າຈະໃຫ້ເຮົາເກັບແຕ່ສີ່ຄຳແລກ ເວລາແມ່ນບໍ່ ອັນຫ້ອງບາງທີຊ່ອງນ້ອຍໆຫັ້ນ ມັນອາດຊິບໍ່ສາມາດເກັບໄດ້ໝົດ. ສົມມຸດວ່າເປັນຄຳຍາວໆຊະ ສົມມຸດເປັນຄຳວ່າອັນ attitude ຊະ ມັນຍາວຫຼາຍ ແລ້ວແຜ່ນເຫຼັກຫັ້ນ ມັນຊິໃຫ້ເຮົາໃສ່ໄດ້ປະມານສີ່ຄຳເທົ່ານັ້ນ ສີ່ຄຳຕັ້ງຕົ້ນ. ຫຼັງຈາກນັ້ນແລ້ວ ປະໂຫຍກສຸດທ້າຍເຈົ້າຈັ່ງໃດ ຄຳທາງທ້າຍເຈົ້າຈັ່ງໃດ ເຈົ້າກໍຮູ້ຢູ່ແລ້ວ. ເຮົາມາເສີດຢູ່ BIP 39 ແລ້ວເຮົາເບິ່ງວ່າ atti ແລ້ວໂຕຕໍ່ໄປມັນແມ່ນຫຍັງ ມັນກໍຊິຂຶ້ນມາເລີຍວ່າເປັນ attitude. ສະນັ້ນເຮົາບໍ່ຄວນຈະຂຽນ ທີ່ຈິງແລ້ວເຮົາຂຽນເຕັມເລີຍ ແຕ່ເກັບດີໆດີກວ່າ. ໂອເຄ ແລ້ວສຳຄັນແມ່ນຕ້ອງຂຽນລຽນຕາມຕົວເລກໃຫ້ຖືກຕ້ອງ ສະຫຼັບບໍ່ໄດ້ ເພາະວ່າຂ້ອຍສັງເກດຫຼາຍເທື່ອແລ້ວ ໂຕແຜ່ນເຫຼັກກັບໂຕເຈ້ຍຫັ້ນນະ ມັນຈະລຽນໂຕເລກບໍ່ຄືກັນ. ບາງຄົນຂຽນ 1 2 3 ລົງລຸ່ມ ບາງຄົນຂຽນ 1 2 3 ອອກເບື້ອງຂວາ. ເອົາ ພໍເກັດບໍ່? ສະນັ້ນເບິ່ງຕົວເລກດີໆ ແລ້ວຄ່ອຍຂຽນຄຳ. ໂອເຄ ພະຍາຍາມລຽງລຳດັບໃຫ້ມັນຖືກ ເວລາເຮົາຈົດ seed ເວລາອັນ recover ມັນຈະບໍ່ມີບັນຫາ. ມີໃຜຢາກເສີມລະເສີມໄດ້ເດີ ແລ້ວກະຄັນມີຄຳຖາມລະຖາມເລີຍ ເພາະວ່າຊິໄປໂຕຕໍ່ໄປ. ອໍ ແບບຖ້າເຂົາລືມເປັນແນວໃດ? ຄັນເຂົາ ຖ້າລືມໃນກໍລະນີແບບວ່າ ສົມມຸດວ່າເຈົ້າເຮັດເຈ້ຍນັ້ນເສຍຊະ ແຕ່ວ່າ hardware wallet ເຈົ້າຍັງຢູ່ຢູ່ ສະແດງວ່າຄຳ 24 ຄຳມັນຍັງຢູ່ໃນອຸປະກອນເຈົ້າຢູ່ ເຈົ້າຮີບອັນໂອນອອກໄປຫາ seed ໃໝ່ ຫຼືວ່າໄປພັກເງິນໄວ້ຢູ່ໃນ exchange ຫຼືວ່າໄປພັກເງິນໄວ້ຢູ່ໃນອັນ seed ໃໝ່ທີ່ເຈົ້າສ້າງຂຶ້ນມາ ແລ້ວເຈົ້າກໍຮີບໂອນອອກເລີຍ ແລ້ວເຈົ້າກໍໄປຈົດ seed ໃໝ່ເລີຍ. ໃນກໍລະນີທີ່ວ່າເຈົ້າລືມເຈ້ຍ seed. ຄັນອີກກໍລະນີໜຶ່ງລະແມ່ນເຈົ້າເຮັດອຸປະກອນອັນ hardware wallet ເສຍ ລະແມ່ນເຈົ້າຕ້ອງຮີບເອົາ seed 24 ຄຳນີ້ໄປ recover ຢູ່ອຸປະກອນ hardware wallet ອັນໃໝ່ ແລ້ວຫຼັງຈາກນັ້ນແລ້ວເຈົ້າຈຶ່ງອັນໂອນອອກ ເຈົ້າຈຶ່ງອັນຖອນເງິນອອກມາຈາກ seed ເດີມຫັ້ນ. ໃນກໍລະນີນີ້ແປວ່າໃຫ້ໂອນໄປ Binance ບໍ? ເອົາເງິນເຮົາໄປພັກຢູ່ໃສກໍໄດ້. ສົມມຸດໃນກໍລະນີແບບວ່າເຈົ້າເຮັດ hardware wallet ເສຍເນາະ ເຈົ້າຕ້ອງຊື້ hardware wallet ໃໝ່ ຫຼືວ່າເຈົ້າຄ່ອຍໄປຊອກ ແມ່ນ wallet ໃໝ່. ແມ່ນແລ້ວ ມັນມີສອງກໍລະນີ ມັນມີສອງກໍລະນີ. ໂອເຄ ຕໍ່ ແມ່ນ ສົມມຸດວ່າເຮົາເຮັດ wallet ເສຍ ແລ້ວເຮົາມີ 24 ຄຳ ຫຼື 12 ຄຳນຳເຮົາເນາະ. ໜຶ່ງ ແມ່ນເຮົາຊື້ wallet ໃໝ່ແລ້ວ recover ແບບໂອດີເວົ້າ. ສອງ ແມ່ນເຮົາເອົາໄປ ແລ້ວກໍຮີບໂອນອອກນຳ ຮີບໂອນອອກນຳ. ແມ່ນ ແລ້ວຕ້ອງຮີບໂອນອອກ ເພາະວ່າໂຕທີ່ວ່າ wallet ມັນຖືຢູ່ ອັນໂຈນຖືຢູ່ ກັບເຮົາຖືຢູ່ ມັນເປັນຕົວເລກດຽວກັນ. ສະນັ້ນ ໃຜເຖິງກ່ອນ ໃຜເຖິງເງິນກ່ອນ ຜູ້ນັ້ນຈະໂອນໄປບ່ອນໃໝ່ກ່ອນ. ສະນັ້ນ ເຮົາເລີຍຕ້ອງຮີບໂອນກ່ອນເຂົາຮີບ ເຂົາໂອນ. ເຊິ່ງເຮົາໂອນກ່ອນມັນຈະໄວກວ່າ ເພາະວ່າກວ່າເຂົາຊິເຂົ້າໂທລະສັບເຮົາໄດ້ ເຂົ້າເຄື່ອງເຮົາໄດ້ ກໍມັນມີ password ແລ້ວ. ແລ້ວເຂົ້າໄປກໍຕ້ອງໄດ້ມີແບບສະແກນໜ້າຈອກ ສະແກນໜ້າຄົນເຈົ້າຂອງ ແລ້ວກໍເຂົ້າໂຕວິທີໂອນຫຍັງຫັ້ນແຫຼະ ມັນກໍຊິຍາກກວ່າເຮົາ. ເຮົາກໍຊິໂອນໄດ້ໄວກວ່າ ຖ້າແມ່ນເຮົາຮູ້ໂຕທັນ. ແລ້ວໂຕທີສອງແມ່ນ ຖ້າສົມມຸດວ່າເຄື່ອງເຈົ້າເສຍ ແລ້ວເຈົ້າຢາກກູ້ຄືນ ແຕ່ວ່າເຈົ້າຍັງບໍ່ມີ wallet ເຈົ້າສາມາດໃຊ້ cold wallet ກ່ອນ ຮອດວອລເລັດຢູ່ມືຖືເປັນແອັບພລິເຄຊັນກ່ອນ ຮອດວອລເລັດ ລະເຈົ້າຟິວໂຕນີ້ 24 ຄຳ ຫຼື 12 ຄຳນີ້ ໄປໃສ່ໂຕຮອດວອລເລັດ ແລ້ວມັນຈະມີເງິນ ມັນຈະແສດງເງິນເຈົ້າຂຶ້ນມາປຶບ ແລ້ວເຈົ້າຮີບໂອນໂຕນັ້ນແຫຼະໄປໄວ້ບ່ອນອື່ນເລີຍ ໄປໄວ້ອັນຊີດໃໝ່ທີ່ເຈົ້າສ້າງຂຶ້ນມາໃໝ່. ແມ່ນ. ໂອເຄ ມີຄຳຖາມຕື່ມບໍ່? ເຂົ້າໃຈບໍ່ເມື່ອກີ້ນີ້? ເຂົ້າໃຈບໍ່ຄັບ? ເຂົ້າໃຈລະ ມີ ໂອເຄ ອັນນັ້ນກັບມັນມີອັນໜຶ່ງທີ່ວ່າເຂົາເຈົ້າເອີ້ນວ່າວອມວອລເລັດຫວາ ມັນມີບໍ່? ອັນຮອດຫັ້ນແຫຼະ ຮອດຫັ້ນແຫຼະ ໂຕນັ້ນ. ແມ່ນຮອດກັບໂຄ ແມ່ນຫວາ? ມີ ແຕ່ທີ່ວ່າ ທີ່ວ່າ ອໍ ທີ່ວ່າເຂົາເຈົ້າແຮັກອີ່ຫຍັງເກາະ ລ່າສຸດທີ່ວ່າ ຄັນແມ່ນ ແມ່ນ ຈາກຮອດວອລເລັດເລີຍແມ່ນບໍ່? ແມ່ນ ຄັນແມ່ນຖືກແຮັກແຕ່ລະອັນທີ່ມັນກໍລະນີຖືກເປັນຂ່າວເປັນຫຍັງວ່າຄົນຖືກແຮັກຖືກຫຍັງ ແມ່ນຮອດວອລເລັດຮູດດຽວເລີຍ ມັນຈະບໍ່ມີໂຄ ຄັນໂຄບໍ່ສາມາດຖືກແຮັກໄດ້ເລີຍ ຍັງບໍ່ເຄີຍຖືກແຮັກໄດ້ປານນີ້. ແລ້ວ ໂອເຄ. ສ່ວນຫຼາຍກະຖືກແຮັກໂດຍເອັກເຊນບໍ່ ຫຼືວ່າເປັນອັນຮອດວອລເລັດບໍ່ ປະມານນີ້ ສ່ວນຫຼາຍຂ່າວອອກ. ໂອເຄ. ໂອເຄ ໂຕຕໍ່ໄປນີ້ແມ່ນສຳລັບຄົນທີ່ວ່າມີວອລເລັດໃໝ່ ຫຼືວ່າກຳລັງຊິຊື້ວອລເລັດ ແລ້ວຢາກຮູ້ວິທີຕິດຕັ້ງ ມັນຕິດຕັ້ງແນວໃດ? ກະຢ່າງແລກກະໄປຊື້ກ່ອນເນາະ ວອລເລັດ ຊື້ວອລເລັດກ່ອນ ສ່ວນຊື້ຢູ່ໃສ ລາຄາປະມານໃດ ດຽວຕອນນັ້ນຊິບອກໂຕສຸດທ້າຍ. ໂອເຄ. ຢ່າງແລກແມ່ນຊື້ກ່ອນ ຊື້ປຶບ ແລ້ວມັນຊິມີໃຫ້ສະແກນ QR code ມັນຊິມີສະແກນ QR code ໃຫ້ເຮົາດາວໂຫຼດແອັບຂອງມັນມາ. ບາດນີ້ເຮົາສົມມຸດວ່າເຮົາຊື້ຂອງຍີ່ຫໍ້ຫຍັງດີ? ໂຄຄາສເນາະ ເອີຍ ບໍ່ ໂຄຄາສຍາກໂພດ ເອົາຄົນໃຊ້ຫຼາຍ ຄົນໃຊ້ຫຼາຍ ເອົາເປັນວັນຄີເນາະ ແມ່ນບໍ່? ວັນຄີກໍໄດ້ເນາະ ວັນຄີກໍໄດ້ ຄົນໃຊ້ຫຼາຍ. ສົມມຸດມັນມີຮາດແວວອລເລັດວັນຄີ ເຮົາຊື້ມາປຶບ ຍາມເຮົາແກະອອກມາ ມັນຈະມີໃຫ້ສະແກນດາວໂຫຼດແອັບ ເຮົາກໍເອົາກ້ອງໂທລະສັບເຮົາໄປສະແກນ ແລ້ວມັນຊິຂຶ້ນເປັນແອັບພລິເຄຊັນ ເປັນແອັບສະຕໍຂຶ້ນມາ ແລ້ວເຮົາກໍດາວໂຫຼດ. ຫຼັງຈາກດາວໂຫຼດປຶບ ແອັບໂຕນີ້ມັນຈະເປັນໂຕທີ່ວ່າໃຊ້ໃນການໂອນເງິນ ໃຊ້ໃນການໂອນເງິນອອກຈາກວອລເລັດເຮົາ ຍາມເຮົາຊິຢາກໂອນໄປຂາຍ ຍາມເຮົາສຸກເສີນອີ່ຫຍັງຊີ້ນະ. ແລ້ວບາດນີ້ຍາມເຮົາເປີດແອັບມາປຶບ ທຸກໆໂຕມັນຈະໃຫ້ເຊື່ອມມືຖືເຮົາ ແພນະ ແພຣິງນະ ມືຖືເຮົາເຂົ້າກັບດີໄວສ໌ ໃຫ້ມັນລິງກັນ ໃຫ້ມັນຮູ້ວ່າສອງໂຕນີ້ເປັນໂຕຜູກກັນ. ແລ້ວຫຼັງຈາກນັ້ນແມ່ນໂຕດີໄວສ໌ມັນຈະຂຶ້ນວ່າໃຫ້ເຮົາເຊັດພິນ ເຊັດພິນນີ້ກະຄືກັນກັບເຮົາໃສ່ພິນຢູ່ມືຖືເຮົານີ້ແຫຼະ ກະມີແຕ່ເຮົາຮູ້ສ່ວນໃຫຍ່ນະ ໃນການເຂົ້າ. ແລ້ວບາດນີ້ຕໍ່ມາມັນກະຊິໃຫ້ ຫຼັງຈາກເຮົາເຊັດຮຽບຮ້ອຍເນາະ ຢູ່ໃນເຈ້ຍບາງໂຕມັນກະຊິມີໃຫ້ເຮົາຂຽນເລີຍວ່າ ອັນນີ້ແມ່ນສຳລັບພິນຂອງເຈົ້າເດີ ແລ້ວເຈົ້າກະຂຽນໂຕເລກພິນຂອງເຈົ້າເຂົ້າໄປໃນບ່ອນໂຕແກັບຫັ້ນແຫຼະ ຟິວເຂົ້າໄປ ແລ້ວເຮົາກະຊິມີພິນຢູ່ເຈ້ຍເນາະ ໄວ້ຈື່ຍາມເຮົາລືມ. ແລ້ວຕໍ່ມາມັນຈະຂຶ້ນມາຖາມເຮົາອີກບາດໜຶ່ງວ່າເຮົາຢາກເຈເນີເຣດເປັນ 12 ຄຳ ຫຼື 24 ຄຳ ຖືກບໍ່ ໂອດີ? ໂອເຄ ຖືກຕ້ອງ. ສ່ວນ ເພາະວ່າໂຕສ່ວນໃຫຍ່ມັນຈະໃຫ້ເຮົາເຈເນີເຣດແບບສຸ່ມຈັ່ງຊັ້ນເລີຍ. ແລ້ວນີ້ຫຼັງຈາກມັນອອກມາເປັນ 12 ຄຳ ຫຼື 24 ຄຳປຶບເນາະ ແລ້ວແຕ່ລະໂຕມັນຊິຂຽນເລກຂ້າງໜ້າວ່າ ໜຶ່ງ ແມ່ນໂຕໜັງສືຄຳຫຍັງ ແລ້ວເຮົາກໍຈົດໃສ່ເຈ້ຍເລີຍ. ສອງ ເປັນຄຳຫຍັງ ແລ້ວເຮົາກໍຈົດໃສ່ເຈ້ຍເລີຍ. ສາມ ເປັນຄຳຫຍັງ ແລ້ວເຮົາຈົດໃສ່ເຈ້ຍເລີຍ. ແລ້ວເຮົາກະຂຽນຄົບໝົດ 12 ຄຳ ແລ້ວກະ 24 ຄຳຄົບແລ້ວປຶບ ແລ້ວເຮົາກະຕ້ອງໄດ້ເຊັກຄືນທຸກໆຄຳວ່າຖືກຕ້ອງໝົດບໍ່. ທຸກໆໜ່ວຍມັນຈະໃຫ້ເຮົາເຊັກຄືນ ລືມຄືນໂຕເກົ່າ ເພື່ອຈະໃຫ້ມັນຕົງກັນ. ເພາະຄັນບໍ່ຕົງກັນ ມັນຈະເປັນຄົນລະວອລເລັດເລີຍ ຖືກບໍ່ ໂອດີ? ມັນຈະເປັນຄົນໄອເດັນຕິຕີເລີຍ. ແມ່ນໆ ຄົນລະອັນເລີຍ. ແມ່ນລະ. ແລ້ວກະບາດນີ້ ຫຼັງຈາກທີ່ວ່າໄດ້ເທົ່ານີ້ແຫຼະ ເຮົາກະສາມາດມີຕູ້ເມວ ຫຼືວ່າໄພຣເວດຄີ ຫຼືວ່າລາຍມືຂອງເຮົາເອງແລ້ວ ໃນການຈະຮັບເງິນ ໂອນເງິນ. ເທົ່ານີ້ແມ່ນຈົບສຳລັບດີໄວສ໌ ທີ່ວ່າເຮົາຈະມີວອລເລັດຂອງຕົວເອງ. ຫຼັງຈາກນັ້ນ ໃນການທີ່ຢາກລອງ ກໍຄືກັບເຮົາໂອນເງິນຈາກໄບແນນສ໌ ຫຼືວ່າໄລນິງວອລເລັດ ໄປເຂົ້າວອລເລັດເລີຍ ຕົວນັ້ນຈະງ່າຍ ຕົວນັ້ນ. ໂອເຄ ເສີມອັນໜຶ່ງຂອງເຕົາ ລຳດັບເນາະ ອັນເຕົາອາດຊິລຽງລຳດັບຜິດ. ທຳອິດນັ້ນລະແມ່ນເວລາເຮົາເປີດມາເນາະ ມັນຊິມີສອງຟັງຊັນໃຫ້ເລືອກເນາະ ມັນຊິຂຽນວ່າ Create Wallet ແລ້ວກະອັນທີສອງແມ່ນ Recovery Wallet. ແລ້ວຕໍ່ ແລ້ວໂຕທຳອິດລະແມ່ນເຮົາສ້າງ Wallet ອັນໂຕຄຳວ່າ Create ເນາະ ມັນຊິສ້າງ 24 ຄຳໃໝ່ ແລ້ວໂຕຄຳວ່າ Recovery ແມ່ນເຮົາມີ 24 ຄຳຢູ່ແລ້ວ ເຮົາຊິເອົາ 24 ຄຳນັ້ນໄປໃສ່ອຸປະກອນ ໃນກໍລະນີທີ່ເຮົາມີແລ້ວ. ກໍລະນີທີ່ເຮົາບໍ່ທັນມີລະແມ່ນເຮົາເຂົ້າ Create Wallet ເນາະ. ຫຼັງຈາກນັ້ນເຮົາເຂົ້າ Create Wallet ໄປ ມັນຊິໃຫ້ເລືອກຈຳນວນຄຳ ມັນຊິມີ 12 ຄຳ 24 ຄຳ 36 ຄຳ ກະແລ້ວແຕ່ອຸປະກອນມັນນຳສະເໜີເຮົາ. ບາງເຈົ້າມັນກະໃຫ້ບັງຄັບແຕ່ 24 ຄຳເທົ່ານັ້ນ. ແລ້ວຕໍ່ມາກະໃຫ້ເຮົາຈົດ 24 ຄຳແບບເຕົາເວົ້າຫັ້ນແຫຼະ. ຫຼັງຈາກນັ້ນມັນຊິໃຫ້ເຊັກສອງຮອບ ເຊັກຮອບທຳອິດລະແມ່ນມັນຊິໃຫ້ເບິ່ງຄຳໂດຍລວມວ່າ 1 ຫາ 24 ຫັ້ນວ່າຖືກຕ້ອງແລ້ວບໍ່. ແລ້ວຮອບທີສອງລະແມ່ນມັນຊິໃຫ້ເຮົາເຊັກຄຳຕໍ່ຄຳຕໍ່ຄຳເລີຍວ່າ ມັນຊິແຣນດອມໃຫ້ວ່າຄຳ 5 ນີ້ແມ່ນຄຳຫຍັງ ຄຳ 6 ແມ່ນຄຳຫຍັງ ຄຳ 7 ແມ່ນຄຳຫຍັງ ຫຼືວ່າຄຳ 1 ແມ່ນຄຳຫຍັງ. ມັນຊິສະຫຼັບຕົວເລກ ເພື່ອໃຫ້ເຮົາເຊັກອີກຄັ້ງໜຶ່ງຮອບສຸດທ້າຍວ່າເຮົາຈົດຖືກແລ້ວຫຼືບໍ່. ຫຼັງຈາກນັ້ນແລ້ວລະຈຶ່ງ ມັນຊິສ້າງເປັນ wallet ຂຶ້ນມາ. ສ້າງ wallet ຂຶ້ນມາແລ້ວ ໂຕຂັ້ນຕອນໂຕເວົ້າເລື່ອງເຊັດພິນ ແມ່ນຫຼັງຈາກທີ່ວ່າເຮົາສ້າງຊີດແລ້ວ ແລ້ວມັນຈຶ່ງໃຫ້ເຮົາໃສ່ພິນ. ໃສ່ພິນໃນທີ່ນີ້ມັນຊິບໍ່ກ່ຽວກັນກັບຮາດແວ ມັນຊິບໍ່ກ່ຽວກັນກັບຊີດ. ພິນໃນທີ່ນີ້ມັນຄືກັນກັບລະຫັດທີ່ເຮົາປົດລັອກໂທລະສັບ ຫຼືວ່າເຮົາປົດລັອກຄອມພິວເຕີຫັ້ນນະ. ອັນນີ້ກໍຄືກັນ ເປັນພິນ ເຮົາກໍໃສ່ປົດລັອກອຸປະກອນຮາດແວ wallet. ຫຼືສົມມຸດວ່າໃນກໍລະນີທີ່ວ່າເຮົາລືມພິນ ແຕ່ວ່າເຮົາຈື່ຊີດ ເຮົາແຄ່ເອົາຊີດນີ້ໄປໃສ່ ເຮົາເປັນ factory reset hardware wallet ເຮົາ ແລ້ວເຮົາກໍເອົາ 24 ຄຳນັ້ນໃໝ່ ໂດຍທີ່ມັນຊິບໍ່ຖາມຫາພິນເລີຍ. ໂອເຄ. ມີຄຳຖາມວ່າ 12 ຄຳກັບ 24 ຄຳ ອັນໃດປອດໄພກວ່າກັນ? ກະຕ້ອງເປັນຕົວເລກຈຳນວນຫຼາຍ ໂຕ 24 ຄຳ. ແມ່ນ ແມ່ນ ຕົວເລກຫຼາຍຈະປອດໄພກວ່າ ເພາະວ່າໂອກາດໃນການແຣນດອມຊ້ຳກັນນະ ມັນຈະຍາກກວ່າເກົ່າ. 24 ຄຳປອດໄພຫຼາຍກວ່າ 12 ບໍ່? ແມ່ນແລ້ວ 24 ຫຼາຍກວ່າ 12 ແລ້ວກະ 36 ແມ່ນບໍ່? ເອີຍ 30 ເທົ່າໃດກໍ 24 16 ເປັນ ແມ່ນລະ 36 ແລ້ວກໍມີ 24 ແລ້ວກໍ 36 ຄຳກໍມີ ແຕ່ວ່າຕົວ 36 ນີ້ ມັນກະອີກຂັ້ນໜຶ່ງແລ້ວ ມັນກະເກີນວ່າ ຖືວ່າມັນຍາກເກີນໄປ ມັນກະ ບາງທີເຮົາກະສະດຸດຄວາມຍາກຕົວເອງນະ ບາງທີເຮົາໂອເວີເກີນໄປ ແມ່ນ ມັນກະ ຄວນຈະຫຼິ້ນທາງງ່າຍ ກະຖືວ່າເຊຟຫຼາຍແລ້ວ. ໂອເຄ ໂອເຄ ຄັນມີຄຳຖາມຫຍັງຖາມເລີຍເດີ ຫຼືວ່າໃຜຊິເສີມຫຍັງບໍ່? ໃຜຊິເສີມຫຍັງ? ເຮົາຈະໄປຕໍ່ໄປເລີຍ ກ່ຽວກັບ public key ກັບ private key ກັບ public key. ຖ້າທັງລືມທັງເສຍເຄື່ອງຄືຈົບບໍ່? ແມ່ນແລ້ວ ຖືກຕ້ອງ. ຄັນລືມ ຄັນຊີດເສຍ ຊີດກະເສຍ ອຸປະກອນເກັບ ອຸປະກອນ hardware wallet ກະເສຍ ກະຄືຈົບເລີຍ. ແມ່ນ ແຕ່ລະມັນມີກໍລະນີໜຶ່ງທີ່ມີບັກໜຶ່ງຢູ່ຕ່າງປະເທດ ມັນເຮັດຄອມ ຫຼືວ່າໂຕ wallet ມັນນີ້ແຫຼະ ແບບມັນບໍ່ໄດ້ສົນວ່າລາຄາມັນຈະແພງຫຼືຖືກ ມັນໄປຖິ້ມແມ່ນບໍ່ ໂທນີ້? ລະຮອດແຕ່ລະມື້ນີ້ມັນຍັງໄປຄຸ້ຍຂີ້ເຫຍື້ອເພື່ອຈະຫາ wallet ຂອງມັນຄືນຢູ່. ເພາະວ່າຢູ່ໃນນັ້ນມັນມີ 1000 ບິດຄອຍວ່າແມ່ນບໍ່ ໂອດີ? ອັນນັ້ນ ໂຕນັ້ນບໍ່ໄດ້ລົງເລິກລະອຽດປານໃດ. ຫຼາຍພັນນະ. ເພາະວ່າມັນບໍ່ໄດ້ສົນວ່າບິດຄອຍມູນລະຄາເທົ່າໃດ ສຸດທ້າຍມາລາຄາບິດຄອຍຂຶ້ນແລ້ວ ມັນກໍໄປຄົ້ນຂີ້ເຫຍື້ອ ມັນຍັງມາຫາບໍ່ໄດ້ປານນີ້. ເພາະວ່າຫຍັງ? ເພາະວ່າເງິນຂອງເຮົາມັນຄວນຈະຖືກດູແລໂດຍເຮົາເອງ. ຖ້າແມ່ນບຸກຄົນນັ້ນບໍ່ມີຄວາມດູແລເງິນໂຕເອງ, ຜູ້ນັ້ນກະບໍ່ສົມຄວນຈະເປັນເຈົ້າຂອງເງິນໂຕນັ້ນ, ກະຄວນຈະໄປຝາກກັບທະນາຄານໂຕກາງ. ແລະ ຄັນສົມມຸດວ່າເຮົາໄປຝາກກັບທະນາຄານໂຕກາງ, ເຮົາກະສ່ຳວ່າມອບອຳນາດ, ມອບສິດໃຫ້ຄົນອື່ນດູແລເງິນເຮົາ, ສາມາດບູຢີ້ບູຢຳເງິນເຮົາ ແລະ ສາມາດເອົາເງິນເຮົາໄປຫຼິ້ນທ່າຍາກຢູ່ບ່ອນອື່ນ, ສາມາດປ່ອຍກູ້, ປ່ອຍນັ້ນບ່ອນອື່ນ. ອັນນັ້ນແມ່ນຂໍ້ເສຍຂອງການເປັນເຈົ້າຂອງເງິນໂຕເອງ. ນັ້ນແຫຼະ. ໂອເຄ ມີຄຳຖາມຕື່ມບໍ່? ຄັນບໍ່ມີຈະໄປໂຕຂໍ້ຕໍ່ໄປເລີຍ. ຫົວຂໍ້ໂຕຕໍ່ໄປແມ່ນກ່ຽວກັບ private key ກັບ public key. Public key ແມ່ນໄວ້ສຳລັບຄົນ public ເບິ່ງຫັ້ນແຫຼະ ເພື່ອຈະໂອນເງິນໃຫ້ເຮົາ. ແລ້ວ public key ມັນສາມາດເປັນຕົວເລກເກົ່າກໍໄດ້ ຫຼືວ່າຊິເປັນຕົວເລກໃໝ່ກໍໄດ້ ຊຶ່ງໂຕ wallet ຂອງເຮົາມັນຈະເປັນຄົນ generate ອອກມາເອງຢູ່ແລ້ວ ແມ່ນບໍ່ ໂອທີ? ແມ່ນແລ້ວ. ໂຕນີ້ເພື່ອຈະໃຫ້ຄົນອື່ນເບິ່ງແລ້ວໂອນເງິນໃຫ້ເຮົາ ຫຼືວ່າໃຫ້ເຮົາເອງເພື່ອຈະໂອນຈາກໂຕ Binance ຫຼືວ່າພວກ Hot Wallet ມາໃສ່ Cold Wallet. ແລ້ວ Private Key ຕ່າງຈາກ Public Key ແນວໃດ? Private Key ແມ່ນ ເອົາງ່າຍໆກໍຄືລາຍມືເຮົາເນາະ ຈະຜ່ານປະຕູໃດຜ່ານປະຕູໜຶ່ງ ຫຼືວ່າຈະໄຂລັອກ ໄຂຕູ້ເຊບໃດຕູ້ເຊບໜຶ່ງ ກໍຕ້ອງໄດ້ໃຊ້ລາຍມືເຮົາເປັນຄົນໄຂ ເຊິ່ງໂຕນີ້ເຮົາບໍ່ຄວນຈະເສຍ. ຄືໃນໜັງແມ່ນບໍ່? ສ່ວນໃຫຍ່ security ທີ່ວ່າຕ້ອງໄດ້ສະແກນມື ຫຼື ສະແກນລູກຕາຫັ້ນນະ ເຂົາຈຶ່ງຖືກລັກນິ້ວມື ຫຼື ລັກລູກຕາຕະຫຼອດ ເພາະວ່າໂຕນັ້ນເປັນໂຕ access ປະຕູ ຫຼືວ່າພວກແບບໂຕສຳຄັນໆຢູ່ໃນອາຄານໄດ້ຫັ້ນນະ. ໂຕ private key ນີ້ເລີຍຈຳເປັນຕ້ອງໄດ້ປອດໄພທີ່ສຸດ, ເກັບໃຫ້ດີທີ່ສຸດ, ຫ້າມໃຫ້ຄົນອື່ນເຫັນ, ຫ້າມຖ່າຍຮູບ, ຫ້າມໂຊຢູ່ອອນລາຍ ຫຼືວ່າແມ້ກະທັ່ງກ້ອງວົງຈອນປິດກໍຫ້າມໃຫ້ຄົນເບິ່ງ, ໃຫ້ຄົນເຫັນຕອນເຮົາຂຽນຫັ້ນນະ. ໂຕນີ້ແມ່ນສຳຄັນສຸດ. Private key ນີ້ກໍຈະເປັນໂຕ 24 ຄຳແຫຼະ, ເວົ້າງ່າຍໆ 24 ຄຳ ຫຼື 12 ຄຳຫັ້ນແຫຼະ ໂຕນີ້ນະ. ມີຄຳຖາມເພີ່ມບໍ່ ຫຼືວ່າມີຫຍັງເສີມບໍ່? ໂອເຄ ໂອເຄ ເສີມ. ບາດນີ້ໂຕເວົ້າເລື່ອງ public key ເນາະ, ບໍ່ແມ່ນເວົ້າເລື່ອງ public key ດອກ, ເວົ້າເລື່ອງວ່າມາດຕະຖານບັນຊີເຮົາເນາະ. ຫຼັງຈາກນັ້ນທີ່ວ່າເຮົາສ້າງ 24 ຄຳມັນໄດ້ແລ້ວເນາະ, ບາງ wallet ບາງເຈົ້າມັນຊິໃຫ້ເຮົາໃຊ້ໄດ້ແຕ່ມາດຕະຖານດຽວ, ໃຊ້ໄດ້ແຕ່ເທື່ອລະມາດຕະຖານ. ແຕ່ວ່າສົມມຸດເປັນ One Key ນີ້ ຈື່ວ່າມັນສາມາດໃຊ້ໄດ້ສີ່ມາດຕະຖານພ້ອມກັນເລີຍ. ໂອ້ ສຽງຂ້ອຍຊ້ອນ. ມັນຊິໄດ້ໃຊ້ສີ່ມາດຕະຖານບາດດຽວເລີຍ. ສັງເກດຫົວຂວັນຂອງບັນຊີ ມັນຊິຂຶ້ນຕົ້ນດ້ວຍໜຶ່ງ ຂຶ້ນຕົ້ນດ້ວຍ BC1Q BC1P ອັນນັ້ນແມ່ນມາດຕະຖານຂອງ wallet ມັນຊິຂຽນເປັນ legacy ບໍ່ ເປັນ native SegWit ບໍ່ ເປັນອີ່ຫຍັງ ເປັນ SegWit ຊື່ໆບໍ່ ຫຼືວ່າເປັນ Taproot ບໍ່. ໂຕນັ້ນ ເວລາເຮົາເຂົ້າໄປໃນ wallet ດອກ ມັນຊິຂຽນດອກຢູ່ໃນຫົວຂວັນຢູ່ຟາກຊ້າຍມື ມັນຊິຂຽນວ່າເປັນ native SegWit ບໍ່ ເປັນ legacy ບໍ່ ເປັນ SegWit ແລ້ວກໍເປັນ Taproot. ແຕ່ສ່ວນຫຼາຍແລ້ວມາດຕະຖານທີ່ວ່າເຮົາຄົນໃຊ້ຫຼາຍແລ້ວແມ່ນເປັນໂຕ native SegWit ມັນຊິຂຶ້ນຕົ້ນດ້ວຍ BC1P BC1Q ໂຕນັ້ນ ອັນນັ້ນແມ່ນມາດຕະຖານທີ່ວ່າຄົນ ຢາກວ່າຄົນນິຍົມຫຼາຍ ເພາະວ່າມັນກະເປັນມາດຕະຖານທີ່ວ່າ ວ່າເລື່ອງການໂອນເຂົ້າໂອນອອກ ມັນກະໃຊ້ຄ່າທຳນຽມຖືກຫັ້ນນະ ເພາະວ່າມັນຫຍໍ້ຕົວເລກລົງ ແລ້ວມັນເຮັດໃຫ້ການເຮັດທຸລະກຳເສຍຄ່າທຳນຽມຖືກລົງ. ແລ້ວບາງ wallet ບາງເຈົ້າແມ່ນມັນຊິໃຫ້ເລືອກໄດ້ແຕ່ເທື່ອລະມາດຕະຖານ. ເວລາສັງເກດ ສົມມຸດເນາະ ສົມມຸດເຈົ້າ ສົມມຸດວ່າໂຕ Trezor ຊະເນາະ Trezor ສ່ວນໂຕຊະ ບາງເທື່ອເຮົາເຂົ້າໄປຢູ່ໃນ ສົມມຸດເຮົາມີ 24 ຄຳເນາະ ເຮົາໄປຊຸບໃສ່ຄອມເນາະ ແລ້ວເຮົາໄປເລືອກມາດຕະຖານຜິດ ເຮົາອາດຊິບໍ່ເຫັນເງິນເຮົາຢູ່ໃນນັ້ນກໍມີ. ບໍ່ຟ້າວຕົກໃຈ ເຮົາຕ້ອງຈື່ວ່າຕອນທີ່ວ່າເຮົາເລືອກມາດຕະຖານ ຫຼືວ່າຕອນທີ່ເຮົາໂອນເງິນເຂົ້າໄປຢູ່ໃນ address ເຮົານະ ເຮົາເລືອກໂຕໃດໃນການຮັບເງິນ ເຮົາຕ້ອງຈື່ໂຕນັ້ນນຳ ວ່າເຮົາໃຊ້ມາດຕະຖານໃດ. ໂອເຄ. ມາດຕະຖານໂຕນັ້ນເຂົາເຈົ້າເອີ້ນວ່າຫຍັງ? ເປັນ ໂອດີ ຂ້ອຍເປັນ ເສີດໃຫ້ເຂົາເຈົ້າຟັງ. ເປັນອັນນັ້ນກໍໄດ້ ເປັນອັນ Bitcoin address type ກໍໄດ້ type ກໍໄດ້ address type ໂອເຄ T TYPES ໂອເຄ type ເນຍ ແມ່ນ type ແມ່ນ. ໂອເຄ ມັນຊິແບ່ງເປັນສີ່ຫ້ອງ ໂອເຄເດ້ ເດ້ ໂຕນີ້ ເອົາໂຕນີ້ຊະ ໂຕເປັນກ້ອນມົນໆຊະ ມັນຊິບໍ່ຕ້ອງ ໂອເຄ ກ້ອນມົນໆ ໂຕນັ້ນມັນຊິຈື່ງ່າຍກວ່າ ໂຕນີ້ງ່າຍກວ່າ. ແມ່ນໆ ໂອເຄ ເຮົາຈື່ຄຳນຳໜ້າມັນກໍພໍ. ໂຕນີ້ເນາະ ຈື່ງ່າຍໆວ່າຕອນທີ່ວ່າເຮົາຊິໂອນຈາກ Binance ຫຼືວ່າໂອນຈາກໃສກໍຕາມ ແມ້ກະທັ່ງວ່າຕອນເຮົາກົດ receive ເງິນເນາະ ມັນຈະ generate ເປັນ QR code ຫຼືວ່າເປັນ address ໃຫ້ນະ ມັນຈະຖາມໂລດວ່າເຮົາຈະຕ້ອງການສົ່ງໄປ Legacy ສົ່ງໄປອັນໂຕ SegWit ຫຼືວ່າສົ່ງໄປ Taproot ຫຼືສົ່ງໄປ Native SegWit ເນາະ. ຖ້າສົມມຸດວ່າເຮົາເລືອກໂອນຈາກ Binance ໄປກະເປົາເຮົາໂດຍໃຊ້ Taproot ໂຕນີ້ເນາະ ທຸກຄົນເຫັນເນາະ. ຖ້າເຮົາໂອນປຸບ ແລ້ວມັນຄອນເຟີມແລ້ວວ່າເງິນເຂົ້າ wallet ແລ້ວ ແລ້ວເຈົ້າເຂົ້າໄປຢູ່ໃນແອັບ ແລ້ວເຈົ້າບໍ່ເຫັນເງິນເຈົ້າ ສະແດງວ່າມັນຕ້ອງຢູ່ໃນຕອນທີ່ວ່າມັນໂຊຢູ່ ຕອນນີ້ມັນໂຊ Legacy ມັນໂຊ SegWit ຫຼືວ່າໂຊ Native SegWit ແລ້ວມັນຊິບໍ່ມີເງິນໃນນັ້ນ ເຈົ້າຕ້ອງຄລິກເຂົ້າໄປເບິ່ງຢູ່ Taproot ມັນຈຶ່ງຈະເຫັນເງິນ ຄວາມໝາຍໂອດີເວົ້າ. ໂອເຄ ແລ້ວອັນໂຕອັນ One Key ຫັ້ນ ມັນເຂົ້າໃຈງ່າຍ ຍ້ອນວ່າມັນໂຊເບິດສີ່ມາດຕະຖານເລີຍ ເຮົາຊິເຫັນຈຳນວນເງິນເລີຍວ່າ ຢູ່ໃນມາດຕະຖານ address ໃດ ມັນມີຈຳນວນເງິນເທົ່າໃດ ໂຕອັນນັ້ນໂຕ One Key. ແຕ່ວ່າໂຕຍີ່ຫໍ້ອື່ນອາດຈະ ອັນນັ້ນບໍ່ຮູ້ຄືກັນ ຍັງບໍ່ໄດ້ລອງໃຊ້ ວ່າມັນໂຊເບິດທຸກມາດຕະຖານບໍ່. ຂ້ອຍເຄີຍແລ້ວ ຂ້ອຍເຄີຍແລ້ວ ແລ້ວຂ້ອຍກໍຫາບໍ່ເຫັນ ແລ້ວຂ້ອຍປ່ຽນຈຶ່ງຫາເຫັນ. ແມ່ນ ໂອເຄ ແມ່ນໆໆ ຕອນນັ້ນຂ້ອຍໃຊ້ SafePal SafePal ລະຂ້ອຍໃຊ້ເປັນ native SegWit ຫຼືວ່າ SegWit ນີ້ແຫຼະ ແລ້ວຂ້ອຍກະໂອນໃໝ່ ແລ້ວຂ້ອຍກະລອງໂອນໄປໂຕ type ອື່ນ ແລ້ວມັນກະບໍ່ໄດ້ຂຶ້ນ ຂ້ອຍຈຶ່ງໄດ້ຍອມເສຍ fee ເທື່ອໜຶ່ງ ເພື່ອຈະໂອນເຂົ້າໄປບ່ອນອັນ native SegWit ຄືກັນຊີ້ນະ. ໂອເຄ ມັນຈະບໍ່ໂຊ ມັນຈະບໍ່ໂຊ ແຕ່ວ່າກະເປົາໂຕລວມທາງນອກມັນຈະໂຊ. ຂ້ອຍຮູ້ສຶກວ່າ ແຕ່ຍາມເຮົາຄລິກເຂົ້າໂຕ Bitcoin ມັນຈະບໍ່ໂຊ ຮູ້ສຶກປະມານນີ້ແຫຼະ. ແມ່ນໆ ໂອເຄ ໂອເຄ ມີຄຳຖາມເພີ່ມບໍ່ ຫຼືວ່າໃຫ້ຕື່ມບໍ່? ເລີ່ມອັນນັ້ນລະ ເລີ່ມຫົວບວມລະ ເວົ້າເລື່ອງມາດຕະຖານ address ບໍ່ຕ້ອງອັນນັ້ນກໍໄດ້ ມີແຕ່ວ່າສ່ວນຫຼາຍເຂົາເຈົ້າມັກຈະແນະນຳໃຫ້ໃຊ້ໂຕ BC1Q ສັງເກດໂລດ ເວລາເຂົ້າໄປມັນຊິມັກແນະນຳໂຕນັ້ນ. ຮູ້ສຶກວ່າ wallet ຫຼາຍໆເຈົ້າກໍຊິແນະນຳໂຕນີ້ ເພາະວ່າມັນປອດໄພ ແລ້ວກະຄົນໃຊ້ຫຼາຍ ແລ້ວກະມັນສະຖຽນ ຄ່າທຳນຽມກໍຖືກແລ້ວຫັ້ນນະ. ບາດນີ້ໄປໂຕໃໝ່ເນາະ ໂຕຕໍ່ໄປຈະຢ້ຳໂຕຂອງເອື້ອຍຝົນຖາມ ແມ່ນໂຕອັນ ເຮັດຈັ່ງໃດຖ້າແມ່ນເຮົາເຮັດ wallet ເສຍ. ໂຕນີ້ເຮົາເວົ້າໄປແລ້ວເນາະ ແຕ່ວ່າຄັນສົມມຸດວ່າໃນກໍລະນີວ່າ wallet ເຮົາເສຍ ແມ່ນໃຫ້ເຮົາເອົາ 24 ຄຳ ຫຼື 12 ຄຳໄປໃສ່ wallet ໂຕໃໝ່ ມັນກໍຂຶ້ນແລ້ວ ຫຼືວ່າໃຊ້ຢູ່ແອັບໂຕໃດກໍໄດ້ ມັນກໍຂຶ້ນເລີຍ ແລ້ວຄ່ອຍໂອນອອກ. ແລ້ວຖ້າສົມມຸດ seed phrase ໂຕ 12 ຄຳ ຫຼື 24 ຄຳເສຍເດ ໂຕນີ້ອັນຕະລາຍກວ່າ ກໍຄືວ່າຄັນສົມມຸດໂຈນເຂົາເຈົ້າໄດ້ປຶບ ເຂົາເຈົ້າໄປຮອດເງິນກ່ອນ ເຂົາເຈົ້າກໍໂອນເງິນຂອງເຮົາກ່ອນ. ສະນັ້ນເຮົາຄວນຈະເອົາໂຕ wallet ທີ່ເຮົາມີແລ້ວມັນບໍ່ເສຍນະ ຮີບໂອນອອກເລີຍ ເພາະວ່າໂຕ wallet ໂຕນັ້ນມັນກໍຖື 24 ຄຳ ຫຼື 12 ຄຳຂອງເຮົາຄືກັນເນາະ. ໂອດີ ປະມານນີ້ເນາະ. ໂອເຄ ປະມານນີ້. ອັນຫຼັກໆກໍຢ່າໃຫ້ເສຍເບິດສອງຫັ້ນແຫຼະ ເຮົາກໍຮັກສາດີໆ. ແມ່ນ ແຕ່ກໍມັນບໍ່ໄດ້ເສຍງ່າຍຂະໜາດນັ້ນນະ ເວົ້ານະ. ແມ່ນ ມັນບໍ່ໄດ້ເສຍງ່າຍ ເຮົາແທບຈະບໍ່ໄດ້ແຕະຕ້ອງຊ້ຳ ມັນຈະຢູ່ບ່ອນເກົ່າຂອງມັນຕະຫຼອດ. ມັນມີກໍລະນີໜຶ່ງທີ່ວ່າເປັນຢູທູບເບີຂອງຕ່າງປະເທດດັງ ດັງຫຼາຍໆອີກ ແລ້ວມີເງິນຫຼາຍອີກ ມີບິດຄອຍຫຼາຍອີກ ແລ້ວມັນ set up wallet ມັນເອົາເຈ້ຍອອກມາຫຼິ້ນ ມັນເອົາເຈ້ຍ 24 ຄຳອອກມາຫຼິ້ນ ແລ້ວມັນວາງຂ້າງເດັສທັອບຂອງມັນ ແລ້ວມັນກໍອອກໄປນອກກິນເຂົ້າ ແລ້ວມັນກັບມາ ແລ້ວໂຈນໄປທຸບຫ້ອງມັນ ແລ້ວເຂົ້າໄປກວດເອົາເຄື່ອງຊັບສິນວ່າຊັ້ນຊະ. ມັນເອົາທຸກຢ່າງທີ່ຢູ່ນອກ ແຕ່ມັນບໍ່ເອົາ 24 ຄຳບັກນັ້ນໄປ ເພາະໂຈນມັນບໍ່ຮູ້ວ່າມັນອີ່ຫຍັງ ເປັນເຈ້ຍໂງ່ໆ ຂຽນໂລໂລເລເລໃສ່ຊີ້ນະ. ເຊິ່ງສະນັ້ນຄວາມຮູ້ບໍ່ພໍກໍເຂົ້າເຖິງບິດຄອຍບໍ່ໄດ້ຄືກັນ. ເຊິ່ງເຈ້ຍນ້ອຍໆນະ ເອົາໄປແຜ່ນດຽວນະ ມີມູນລະຄ່າຫຼາຍກວ່າທີ່ມັນແບກເຄື່ອງໄປບັກຫຼາຍອີກ. ສະນັ້ນມັນບໍ່ເຖິງຂັ້ນວ່າຈະຖືກຂີ້ລັກງ່າຍຂະໜາດນັ້ນຫັ້ນນະ ແຄ່ເຮົາເກັບໄດ້ດີອີ່ຫຍັງກໍໂອເຄແລ້ວ. ແລະ ອີກຢ່າງໜຶ່ງແມ່ນໂຕ seed phrase ທີ່ເປັນເຈ້ຍມັນນ້ອຍເນາະ ເຮົາກໍສາມາດຍັດໃສ່ຊ່ອງນັ້ນຊ່ອງນີ້ຂອງບ້ານໄດ້ຫັ້ນນະ ຫຼືວ່າຊ່ອງນັ້ນຊ່ອງນີ້ຂອງຢູ່ລົດຢູ່ຫຍັງໄດ້ຊີ້ນະ ມັນກະມ້ຽນໄດ້ຫຼາຍບ່ອນກວ່າອີ່ຫຍັງທີ່ມັນເປັນສິ່ງໃຫຍ່ໆ ກໍຄືຄຳ ຄືຫຍັງຊີ້ນະ ມັນມ້ຽນຍາກ ເຄື່ອງແນວນັ້ນນະ. ກັບເສີມອັນໜຶ່ງນະ ແມ່ນໂຕສ່ວນຫຼາຍເນາະ ສ່ວນຫຼາຍລະແມ່ນແຕ່ລະ hardware wallet ທີ່ເຮົາຊື້ມາ ເຂົາເຈົ້າມັກແຖມເຈ້ຍໃຫ້ເຮົາເພື່ອຈົດ ແຕ່ວ່າຄັນເຮົາຊິເກັບໄລຍະຍາວ ເຮົາກໍຕ້ອງເກັບໄວ້ໃນແຜ່ນເຫຼັກບໍ ຫຼືວ່າເກັບໄວ້ໃນອັນໃດກໍໄດ້ທີ່ວ່າມັນມີຄວາມທົນທານ. ສົມມຸດເຈ້ຍ ບາງທີມື້ໃດມື້ໜຶ່ງເຮົາກໍຮູ້ນະວ່າເຈ້ຍມັນກໍຕ້ອງຍຸ້ຍໄປຕາມການເວລາ ບາງທີຄຳມັນອາດຊິເປື່ອຍບໍ ຫຼືວ່າເປັນນ້ຳໝຶກທີ່ເຮົາຂຽນ ມັນຊິຈາງໄປບໍ ມັນອາດຊິເປັນຄຳອື່ນ ຫຼືວ່າຄຳນັ້ນມັນຊິຫາຍໄປ. ເຮົາກໍຢາກແນະນຳໃຫ້ໃຊ້ໂຕແຜ່ນເຫຼັກຫັ້ນແຫຼະ ຊິເປັນແຜ່ນເຫຼັກຈັ່ງໃດກໍໄດ້ ຊິເປັນຕອກເອົາກໍໄດ້ ຊິເປັນແຫວນໃສ່ເຫຼັກກໍໄດ້ ຫຼືວ່າເປັນແຜ່ນເຫຼັກເກັບຕົວໜັງສືກໍໄດ້ ໂຕໃດ ແບບໃດກໍໄດ້ທີ່ວ່າມັນເປັນເຫຼັກຫັ້ນແຫຼະ ຈຶ່ງທົນ ທີ່ບໍ່ແມ່ນເຈ້ຍ. ເຖິງວ່າເປັນເຈ້ຍກະຄວນຈະໃຊ້ສໍ ຮູ້ສຶກວ່າເຄີຍມີຄົນແນະນຳໃຫ້ໃຊ້ສໍຂຽນ. ອໍ ສໍມັນໜາລຶບກວ່າບິກຫວາ? ສໍມັນໜາລຶບກວ່າບິກ ກະເຫັນເຂົາເຈົ້າເວົ້າຈັ່ງຊັ້ນ. ເຊິ່ງບິກນ້ຳໝຶກມັນຈືດລົງ ສໍຮູ້ສຶກວ່າມັນທົນກວ່າ. ແລ້ວກະດີແທ້ກະພະຍາຍາມຂົ່ມເຂັ້ມໆໜ້ອຍໜຶ່ງ ເພາະວ່າຍາມມັນຈືດໄປເນາະ ເຮົາກະສາມາດເອົາສໍໄປລຶ້ມຄືນ ທາໆໆໆ ມັນກະເປັນໜັງສືຄືນຫັ້ນນະ. ໂອເຄ ຄັນບໍ່ມີຄຳຖາມຫຍັງ ແລ້ວກະໄປໂຕຕໍ່ໄປ. ໂຕ ໂຕນີ້ແມ່ນຄຳຖາມຈາກຢູ່ກຸ່ມ ແມ່ນຂອງອາຍົງເປັນຄົນຖາມ ກ່ຽວກັບ Single Sig ກັບ Multi Sig ຕ່າງກັນແນວໃດ? ໂອລີ ເຈົ້າຊິເວົ້າບໍ່ ຫຼືໃຫ້ຂ້ອຍເວົ້າ? ເຈົ້າເວົ້າຊະ. ຮະ ຂ້ອຍເວົ້າຫວາ? ຂ້ອຍເວົ້າກ່ອນກໍໄດ້ ເຈົ້າຂະຫຍາຍເນາະ. ໂອເຄ ຂ້ອຍຂະຫຍາຍ. ໂອເຄ Single Sig ກັບ Multi Sig ຕ່າງກັນແນວໃດ? Single Sig ແມ່ນການໂອນທຸລະກຳຈາກການໃຊ້ລາຍມື ຫຼືວ່າ private key ຕົວດຽວໃນການໂອນ ອັນນັ້ນແມ່ນ Single Sig. ສ່ວນ Multi Sig ແມ່ນເຮົາໃຊ້ລາຍມືຂອງຫຼາຍໆຄົນ ຂອງຫຼາຍໆ device ຂອງຫຼາຍໆ private key ເພື່ອຈະເຊັນທຸລະກຳ ເພື່ອຈະໂອນເງິນ. ມັນຄືກັບການຂາຍທີ່ດິນ ວ່າຈັ່ງຊັ້ນກໍໄດ້. ແມ່ນ ຄັນສົມມຸດວ່າມີທີ່ດິນຕອນໜຶ່ງໃຫຍ່ໆເນາະ ພໍ່ແມ່ເອົາຊື່ອ້າຍນ້ອງສາມຄົນໃສ່ ແລ້ວຍາມເຮົາຊິຂາຍ ເຮົາຕ້ອງມີລາຍເຊັນຂອງ ເຮົາອາດຈະຂຽນວ່າ ອາດຈະເປັນສອງຄົນເຊັນແລ້ວຂາຍ ອາດຈະເປັນສາມຄົນເຊັນແລ້ວຂາຍຊີ້ນະ. ມັນຄືກັນນຳໂຕນັ້ນ. ແລ້ວຖ້າເບິ່ງຢູ່ໜ້າຈໍເຮົາ ໂຕນີ້ມັນຈະເປັນວິທີເຮັດວຽກຂອງ Multi Sig. ຄືສົມມຸດສ່ວນໃຫຍ່ຂອງຕ່າງປະເທດທີ່ເຂົາໃຊ້ກັນ ສ່ວນໃຫຍ່ນັ້ນຈະເປັນສອງໃນສາມ ການເຊັນສອງໃນສາມ ກໍຄືວ່າ ຄັນສົມມຸດຄົນດຽວຢາກໂອນເງິນ ໂອນຈາກ Bitcoin ຈາກ wallet ຈາກໂຕ Bitcoin ຂອງເຮົາຫັ້ນນະ ໄປບ່ອນອື່ນຫັ້ນນະ ແມ່ນລາຍເຊັນດຽວ device ດຽວຈະບໍ່ສາມາດໂອນໄດ້ ຕ້ອງມີອີກຄົນໜຶ່ງໂອນພ້ອມກັນ ເຖິງຈະເຮັດ transaction ໂຕນັ້ນໄດ້. ເຫັນບໍ່? ເຂົາເຈົ້າເລີຍເອີ້ນວ່າສອງ of ສາມ ຖ້າແມ່ນໜຶ່ງຄົນໂອນບໍ່ໄດ້ ຕ້ອງເປັນສອງໃນສາມເຖິງຈະໂອນເງິນໄດ້. ນັ້ນແມ່ນ Multi Sig ວິທີເຮັດວຽກຂອງ Multi Sig. ມີຕົວໃດເສີມບໍ່? ໂອເຄ ຂ້ອຍຮູ້ສຶກວ່າມັນຍັງມີລາຍລະອຽດໃຫ້ຂ້ອຍ ໂອເຄ ເຈົ້າຕ້ອງໄດ້ໃສ່ເພີ່ມ. ໂອເຄ ອັນນັ້ນເນາະ ອັນ Single Sig ເນາະ Single Sig ກໍເປັນຄີທຳມະດານັ້ນແຫຼະ ເປັນໂຕ 24 ຄຳ ເຮົາໂອນ ເຮົາເຮັດທຸລະກຳປົກກະຕິ. ສ່ວນຫຼາຍ ອັນ ແລ້ວບາດນີ້ອັນໂຕ Multi Sig ເນາະ ໂຕ Multi Sig ນີ້ມັນເປັນການປະສົມກັນລະຫວ່າງ ສົມມຸດເຈົ້າມີ 24 ຄຳ ຂ້ອຍມີ 24 ຄຳ ອັນເອື້ອຍຂ້ອຍມີ 24 ຄຳ ອ້າຍຂ້ອຍມີ 24 ຄຳ ຫຼັງຈາກນັ້ນເຮົາມາເຮັດສັນຍາຮ່ວມກັນວ່າ ເອີ ເຮົາສີ່ຄົນນີ້ ເຮົາຈຶ່ງ ອັນ ເຮັດທຸລະກຳຮ່ວມກັນໄດ້. ແລ້ວບາດນີ້ ເຮົາກໍຕົກລົງກັນວ່າ ເອີ ມີແຕ່ຂ້ອຍກັບເອື້ອຍເທົ່ານັ້ນ ເອີ ຂ້ອຍ ເອື້ອຍ ອ້າຍເທົ່ານັ້ນທີ່ວ່າເຮັດທຸລະກຳຮ່ວມກັນກໍໄດ້ແລ້ວ ໂດຍບໍ່ຕ້ອງມີ ອັນ ມີນ້ອງກໍໄດ້ ປະມານນີ້. ແລ້ວຂັ້ນຕ່ຳຂອງການເຮັດ Multi Sig ລະແມ່ນເປັນສອງ of ສາມ ຄືແບບເຕົາເວົ້າ. ຄັນວ່າເປັນສອງ of ສອງ ມັນຈະບໍ່ມີຄວາມໝາຍເລີຍ. ເພາະວ່າຫຍັງ? ເພາະວ່າອັນເຈົ້າກັບຂ້ອຍເທົ່ານັ້ນທີ່ວ່າສາມາດໂອນອອກໄດ້. ມັນສະແດງວ່າມື້ໃດມື້ໜຶ່ງເຮົາຜິດໃຈກັນ ຫຼືວ່າຜູ້ໃດຜູ້ໜຶ່ງຕາຍໄປ ຫຼືວ່າອີ່ຫຍັງເກີດຂຶ້ນ ເຮົາກໍບໍ່ສາມາດເຮັດທຸລະກຳນັ້ນໄດ້ເລີຍ. ມັນຊິເພີ່ມຄວາມຫຍຸ້ງ ເຂົາເອີ້ນຫຍັງ? ຊິເພີ່ມຄວາມຫຍຸ້ງຍາກໃນ ອັນ ຊິເພີ່ມຄວາມປອດໄພ ແຕ່ວ່າກັບໄປເປັນເພີ່ມຄວາມຫຍຸ້ງຍາກໃນການໂອນຊ້ຳນະ. ແຕ່ເຮົາຫຼັກໆແລ້ວແມ່ນເຮົາຕ້ອງເຂົ້າໃຈກ່ອນວ່າ Bitcoin ເຮົາມັນປະລິມານຫຼາຍຂະໜາດນັ້ນບໍ່ ທີ່ວ່າເຮົາຕ້ອງເຮັດ Multi Sig. ຄັນວ່າມັນຫຼາຍ ເຮົາຊິ ອັນ ເຮັດຈັ່ງໃດ? ເຮົາຊິຖືຄີຄົນດຽວເລີຍບໍ່? ສົມມຸດວ່າຂ້ອຍຖືຄີສາມຄີເລີຍຊະ ຂ້ອຍຊິເອົາໄວ້ເຮືອນຂ້ອຍ ຂ້ອຍຊິເອົາໄວ້ເຮືອນພີ່ນ້ອງຂ້ອຍ ຂ້ອຍຊິເອົາເຮືອນພໍ່ຕູ້ຂ້ອຍ. ຫຼັງຈາກນັ້ນແລ້ວລະ ສົມມຸດວ່າ ອັນ ເຮືອນພໍ່ຕູ້ຂ້ອຍ ອັນ ຖືວ່ານ້ຳຖ້ວມຊະ ໂອ້ ຂ້ອຍຊິໄປເອົາຄີຢູ່ເຮືອນເອື້ອຍຂ້ອຍ ພີ່ນ້ອງຂ້ອຍຊະ ມາໂອນເຮັດທຸລະກຳ ຈັ່ງຊັ້ນກໍໄດ້. ມັນກໍມີຫຼາຍ ອັນ ຫຼາຍເຫດການທີ່ວ່າເຮົາສາມາດປັບໃຊ້ໄດ້. ຖ້າຕາຍກະທັນຫັນ. ແມ່ນ ຄັນຕາຍລະຫັນ ແມ່ນໆ. ສ່ວນໂຕ Multi Sig ນີ້ ຮູ້ສຶກວ່າສ່ວນຫຼາຍຈະໃຊ້ໃນປະເພດພວກເປັນຄອມພານີຫຼາຍກວ່າ ຫຼືວ່າ ແມ່ນ ຖືກຕ້ອງ. ເພາະວ່າສົມມຸດວ່າເຈົ້າ ສົມມຸດວ່າຂ້ອຍເປັນອຳນວຍການຊະ ເຈົ້າເປັນຮອງອຳນວຍການບໍ່ ຫຼືວ່າສົມມຸດມີຮອງອຳນວຍການອີກຫ້າຄົນຊະ ບາດນີ້ຂ້ອຍອຳນວຍການ ຫຼືວ່າ ອັນ ຮອງອຳນວຍການຫ້າຄົນລວມຫົວກັນ ບອກວ່າ ເອີ ຕ້ອງມີ ອັນ ທຸກຄົນນີ້ເຫັນດີຈຶ່ງເຮັດທຸລະກຳຂອງບໍລິສັດໄດ້ ກະຊິປະມານນີ້. ມັນຊິເປັນໂມເດວຄ້າຍໆບໍລິສັດຫຼາຍກວ່າ. ແມ່ນ ຖ້າລະດັບຂອງເຮົາທົ່ວໄປນີ້ ເຮົາໃຊ້ແຕ່ wallet ຕົວດຽວໂອນ ມັນເຫຼືອເຟືອລະ ປອດໄພຫຼາຍແລ້ວ ບໍ່ຈຳເປັນຕ້ອງເຮັດຈັ່ງຊັ້ນກໍໄດ້. ແມ່ນ ແມ່ນ ນອກຈາກວ່າເຮົາມີບໍລິສັດໜຶ່ງ ເຊິ່ງເຮົາເກັບ Bitcoin ເປັນຄັງສຳຮອງຂອງບໍລິສັດ ແລ້ວເຮົາຕ້ອງການໃຊ້ເງິນ ຫຼືວ່າໂອນໄປບ່ອນໃດບ່ອນໜຶ່ງ ເຮົາຈຶ່ງຕ້ອງໄດ້ມີຄົນມາຖືຊ່ວຍກັນຫຼາຍຄົນ. ໂຕນັ້ນມັນເໝາະສຳລັບພວກແບບທະນາຄານ ພວກອີ່ຫຍັງຫຼາຍກວ່າ. ແມ່ນໆ ມັນບໍ່ຈຳເປັນ ອັນ ຄົນເຮົາບໍ່ຈຳເປັນ. ໂຕໂມເດວ ໂຕ Multi Sig ນີ້ກະລອກຮຽນແບບມາຈາກ ອັນ ໂມເດວຂອງທະນາຄານແຫຼະ. ບາງທີອາດຈະເປັນ ຕ້ອງເປັນພໍ່ແມ່ ເຊັນ ແລ້ວຈຶ່ງເອົາເງິນໃຫ້ລູກໄດ້ ຫຼືວ່າຕ້ອງມີອີ່ຫຍັງຕ່າງໆນານາ. ມັນແຫຼະ ມັນຄ້າຍໆກັບໂມເດວທະນາຄານແຫຼະ ເຮົາຕ້ອງມີລາຍເຊັນສອງລາຍເຊັນເດີ ຕ້ອງມີສາມລາຍເຊັນເດີ ປະມານນັ້ນ. ເທົ່ານີ້ກໍໜ້າຈະເກີນພໍລະ ສຳລັບໂຕ ເກີນພໍ single sig ນີ້ພໍລະ ມັນບໍ່ຈຳເປັນຕ້ອງ multi sig. ແມ່ນ ມັນມີບັນຫາຫຍັງກໍເອົາ 22 24 ຄຳ 22 12 ຄຳໃຫ້ຄົນອື່ນເລີຍ. ອັນຜູ້ຊື່ນ້ຳຝົນລາວຖາມວ່າ ຂໍມີພຽງ 24 ຄຳພໍບໍ່? ແມ່ນແລ້ວ 24 ຄຳກໍອັນເຫຼືອແລ້ວ ເຫຼືອລົ້ນລະ. ສອງຄົນພູບເນາະ ອັນເວົ້າເລື່ອງວ່າໂຕການອັນສອງຄົນພູບນີ້ແມ່ນເຮົາ ແລ້ວແຕ່ເຮົາຕັ້ງ ເຮົາຊິຕັ້ງສອງຄົນກໍໄດ້ ແມ່ນ ແຕ່ວ່າຮູ້ສຶກວ່າການຕັ້ງສອງຄົນ ຮູ້ສຶກວ່າບໍ່ຄ່ອຍຈະມີຄວາມໝາຍປານໃດ. ສົມມຸດວ່າຂ້ອຍກັບແຟນຊະ ຂ້ອຍຕັ້ງອັນຄູ່ກັນກັບແຟນ ສົມມຸດວ່າຂ້ອຍເລີກກັນໄປ ລາວກໍໄປບ່ອນອື່ນ ສຸດທ້າຍແລ້ວບິດຄອຍປົດລັອກອອກບໍ່ໄດ້ເດ້ຫັ້ນນະ ອາດຊິເປັນຈັ່ງຊັ້ນກໍມີ. ມັນແມ່ນບໍ່ ສອງຄົນບໍ່ມີຄວາມ ຕ້ອງເປັນສາມຄົນ ຕ້ອງເປັນສາມ ຕ້ອງເປັນສາມຄົນ ສາມເຄື່ອງ ສາມ device ແລ້ວຕ້ອງແມ່ນສອງຄົນ ສອງໃນສາມນະ ເພື່ອຈະໂອນນະ ຂັ້ນຕ່ຳ ແມ່ນ ຂັ້ນຕ່ຳຕ້ອງແມ່ນສອງໃນສາມ. ແມ່ນ ບໍ່ສາມາດໃສ່ສາມໝົດອີກໄດ້ ບໍ່ສາມາດໃສ່ສາມ of ສາມອີກ ຄັນເຄື່ອງໜຶ່ງເສຍ ມັນເສຍເລີຍ. ແຕ່ຄັນສົມມຸດສອງ of ສາມ ເຮົາສາມາດໃຊ້ສອງໜ່ວຍທີ່ມັນຍັງບໍ່ເສຍໂອນໄດ້. ແຕ່ໜຶ່ງໃນສາມກໍຍັງບໍ່ໄດ້ ເພາະວ່າໜຶ່ງໃນສາມມັນເປັນແບບວ່າຄົນດຽວໂອນຫັ້ນນະ ເຂົ້າໃຈບໍ່? ມັນຈະຖືອຳນາດສູງກວ່າຄົນອື່ນ. ໜຶ່ງໃນສາມນີ້ມັນສ່ຳກັນກັບວ່າເອົາ 24 ຄຳ ເອົາ 24 ຄຳແບ່ງໃຫ້ກັບອັນສາມຄົນນະ ອັນໜຶ່ງ of ສາມນະ. ແຕ່ວ່າມັນ ອັນ ຫັ້ນແຫຼະ ມີຄ່າເທົ່າກັນ. ແມ່ນ. ອໍ ຂ້ອຍວ່າຫຼາຍຄົນພຸ້ນ ຄ້າຍໆລວມຫຸ້ນກັນຊື້ ແມ່ນໆໆ. ໂຕໂອນໜຶ່ງໃນສາມ ມັນຈະໃຊ້ຄືລະບົບທີ່ເຮົາໃຊ້ປັດຈຸບັນ ກໍຄືໃຊ້ອຳນາດຜູກກັບຜູ້ດຽວທີ່ໃຫຍ່ໃນການໂອນຫັ້ນນະ. ແລ້ວສອງ of ສາມ ມັນຈະຄືກັບການໃຊ້ 51% attack ເນາະ ໂອນີ້ເນາະ. ຄືວ່າຖ້າແມ່ນເຈົ້າມີ proof of work ຫຼາຍກວ່າເຄິ່ງໜຶ່ງ ແລ້ວເຈົ້າກໍສາມາດໂອນໄດ້ຊີ້ນະ. ມັນຈະບໍ່ມີອຳນາດເບັດເສັດຢູ່ກັບຜູ້ດຽວ ອັນນີ້ມັນກໍເອີ້ນ philosophy ຂອງບິດຄອຍ. ໂອເຄ ມີຄຳຖາມບໍ່? ຄັນບໍ່ມີຄຳຖາມ ມັນໃກ້ຊິເບິດລະ ໃກ້ຊິເບິດລະ ໃກ້ລະ. ໂອເຄ ມີຄຳຖາມ. ໂອເຄ ສະແດງວ່າເຄລຍເນາະ ທຸກຢ່າງສະອາດ ໝົດຈົດ. ໂຕນີ້ເຮົາກໍຈະມາຄຳຖາມເບົາໆ ກໍຄືລາຄາຂອງ hardware wallet ສ່ວນໃຫຍ່ຈະປະມານເທົ່າໃດ? ຖ້າເປັນຍີ່ຫໍ້ຖືກສຸດແມ່ນ SafePal ຊິຕົກຢູ່ປະມານ 1000 ກວ່າບາດ. ຕົວນັ້ນກໍໃຊ້ໄດ້ໂອເຄ ແຕ່ມັນບໍ່ open source. ຖ້າເປັນຍີ່ຫໍ້ open source ຫຍັງຂຶ້ນໄປ ມັນກໍຕ້ອງລະດັບ 3000 ບາດ 3000 ບາດອັບ. ເຊິ່ງຍີ່ຫໍ້ຢູ່ໄທມີສ່ວນໃຫຍ່ກໍ 3000 ແຕ່ຄັນເປັນຍີ່ຫໍ້ທີ່ແບບເທ່ແດ່ Bitcoiner Maxi ແດ່ ມັນກໍຊິເປັນລະດັບແບບ 8000 10000 ໃຫ້ມັນເທ່ຊື່ໆນະ ແຕ່ມັນກໍບໍ່ໄດ້ ມັນກໍມີ ມັນກໍໃຊ້ວຽກເທົ່າໆ ຄືກັນໝົດນະ. Open source ກໍລະນີນີ້ໝາຍເຖິງຫຍັງ? ໂອດີອະທິບາຍ open source ໃຫ້ຄົນອື່ນຟັງ. Hardware wallet ເນາະ ມັນມີສອງປະເພດ ມັນມີໂຕເປັນອັນ closed source ກັບອັນ open source ເນາະ. ແລະໂຕ open source ນີ້ມັນເປັນສະໄຕລ໌ແບບວ່າເຂົາເຈົ້າເປີດເຜີຍອັນເບື້ອງຫຼັງຂອງ hardware wallet ວ່າເຂົາເຈົ້າໃຊ້ໂຄດໃນການ random seed ແນວໃດ ຫຼືວ່າການເຮັດທຸລະກຳອີ່ຫຍັງແນວໃດ ເຂົາເຈົ້າເປີດເຜີຍເບິດ. ແລ້ວມັນເຮັດໃຫ້ software wallet ແຕ່ລະເຈົ້າສາມາດເຂົ້າ ເຂົາເອີ້ນຫຍັງ ເຂົາເອີ້ນປັບເຂົ້າຫາກັນໄດ້. ສົມມຸດ software wallet ແມ່ນຫຍັງ? Software wallet ແມ່ນໂປຣແກຣມທີ່ເອົາໄວ້ເຊື່ອມກັນກັບ hardware wallet ຂອງເຮົາໃນການເຮັດທຸລະກຳຕ່າງໆ ຫຼືວ່າເປັນການຮັບທຸລະກຳ ຫຼືຮັບເງິນ. ສົມມຸດວ່າເຈົ້າໃຊ້ເປັນ ຈຳນວນທີ່ເສຍໄປ ອັນ ຈະມີໂອກາດ ໂອ້ ດຽວແປັບໜຶ່ງ ແປັບໜຶ່ງເດີ ອັນນັ້ນນະ ຕໍ່ເນາະ ດຽວຕໍ່ກັນເນາະ. ຮອດໃສແລ້ວບັດນີ້ ອ່ານຂໍ້ຄວາມເສຍສະມາທິ. ອັນ ຮອດໂຕ open source ເນາະ open source. ແລ້ວບັດນີ້ສົມມຸດວ່າເຮົາຍົກອັນກໍລະນີຂອງໂຕເປັນອັນ OneKey ເນາະ OneKey ນີ້ກະເປັນ open source ເນາະ ສະແດງວ່າມັນສາມາດໃຊ້ໄດ້ກັບແອັບພລິເຄຊັນຂອງ OneKey ຫຼືວ່າແອັບພລິເຄຊັນຂອງເຈົ້າອື່ນກໍໄດ້ ທີ່ວ່າມັນອັນເປັນ open source ຄືກັນ ບໍ່ວ່າຈະເປັນ Nunchuk ບໍ ເປັນ Electrum ບໍ ເປັນ Sparrow ເປັນອີ່ຫຍັງ Specter ເປັນອີ່ຫຍັງຕ່າງໆນານາ ສະແດງວ່າມັນສາມາດໃຊ້ຮ່ວມກັນໄດ້ເບິດ ອັນເປີດນັ້ນນະ. ຄຳຖາມນີ້ດີເດ້ ຄຳຖາມນີ້ດີເດ້ ເອີຍ ຝົນຖາມນີ້ດີ. ເພາະວ່າຫຍັງ? ເພາະວ່າການທີ່ວ່າເປັນ open source ມັນດີແນວໃດ? ດີໃນກໍແບບແຄ່ ຄືແບບວ່າເຮົາບໍ່ຕ້ອງເຊື່ອໃຈບໍລິສັດນັ້ນບໍລິສັດດຽວ. ສົມມຸດວ່າເຮົາໃຊ້ ແມ່ນ ວັນຄີຊະເນາະ, ສົມມຸດເຮົາໃຊ້ວັນຄີຊະ ເຮົາບໍ່ຮູ້ເນາະວ່າມື້ໃດມື້ໜຶ່ງບໍລິສັດນີ້ມັນຊິປິດໂຕ ຫຼືວ່າມັນເຮັດອີ່ຫຍັງ ອີ່ຫຍັງ ໝາຍຄວາມວ່າ ສົມມຸດເຂົາເຈົ້າ ບໍລິສັດປິດໂຕໄປຊະ ເຮົາກໍສາມາດເອົາໃຊ້ອຸປະກອນໂຕນີ້ນີ້ ໃຊ້ກັນກັບຊອບແວວອລເລັດ ອັນຄ້າຍອື່ນກໍໄດ້ ບໍ່ວ່າຈະເປັນອີເລັກທຳບໍ ເປັນສະແປໂຣບໍ ເປັນສະເປັກເຕີ ເປັນອື່ນໆ ວ່າໄປຫັ້ນນະ. ຫຼັກໆແລ້ວແມ່ນກໍພະຍາຍາມຢາກໃຫ້ໃຊ້ບໍລິສັດນັ້ນ ໝາຍເຖິງຫຍັງ? ອໍ ບໍລິສັດນັ້ນໝາຍເຖິງວ່າເປັນແບຣນຂອງຮາດແວວອລເລັດ ວ່າຕອນນີ້ແບຣນໃນຕະຫຼາດເນາະ ວ່າມັນຈະເປັນເລັດເຈີບໍ ເປັນເທເຊີ ເປັນໂຄຄາດ ເປັນ ໂຕນີ້ຈະເປັນໂຕກາງໂອນໃຫ້ເຮົາບໍ? ໂຕນີ້ບໍ່ແມ່ນໂຕກາງ ໂຕນີ້ມັນຊິເປັນແບບວ່າບໍລິສັດຜະລິດຮາດແວວອລເລັດຊື່ໆ ເຂົາເຈົ້າເປັນບໍລິສັດຜະລິດຮາດແວວອລເລັດ ແຕ່ເຮົາບໍ່ຮູ້ເນາະວ່າ ຮະ? ຮະ? ເອົາ ເຈົ້າເວົ້າຕໍ່ ດຽວຂ້ອຍຊິເສີມໃຫ້. ໂອເຄ ໂຕທີ່ຈະເປັນໂຕກາງໃຫ້ເຮົາໂອນບໍ? ບໍ່ແມ່ນ ໝາຍຄວາມວ່າ ເຂົາເອີ້ນຫຍັງ? ເຂົາເອີ້ນມັນເປັນ ຂ້ອຍຫຼົງ ຂ້ອຍຫຼຸດໄປ. ໂອເຄ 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 ຂ້ອຍຂະຫຍາຍໃຫ້ເດີ ຂ້ອຍຊິຂະຫຍາຍໃຫ້ຟັງເດີ. ສົມມຸດ ເຫຼືອໂຕເຄື່ອງບໍ່ ຫຼືບໍ່? ເອື້ອຍຝົນ ຂ້ອຍຫຼຸດ ມັນເປັນຊີ້ ເອື້ອຍຝົນ ເຈົ້າຫຼຸດ ເອື້ອຍຝົນ ມັນເປັນຊີ້ ຄັນແມ່ນເຮົາເອົາງ່າຍໆເນາະ ເອື້ອຍຝົນຊື້ວອລເລັດມາອັນໜຶ່ງ ແລ້ວເອື້ອຍຈື່ບໍ່ທີ່ເຮົາບອກວ່າເອື້ອຍສະແກນເພື່ອຈະດາວໂຫຼດແອັບພລິເຄຊັນມັນມາ ຈື່ເນາະ? ແລ້ວບາດນີ້ ຖ້າສົມມຸດເຮົາໃຊ້ປົກກະຕິກັບແອັບໂຕນັ້ນໄປເລື້ອຍໆ ແລ້ວມີມື້ໃດມື້ໜຶ່ງ ໂຕແອັບໂຕນີ້ມັນມີບັນຫາ ແລ້ວບໍລິສັດມັນລົ້ມ ເຮົາສາມາດເອົາວອລເລັດໂຕທີ່ເຮົາມີຢູ່ຕອນນີ້ນະ ໄປເປີດຢູ່ແອັບພລິເຄຊັນນີ້ ອັນຂອງໂຕໃໝ່ ເພື່ອຈະໂອນເງິນຕໍ່ໄດ້ ເຂົ້າໃຈບໍ່? ສະຫຼຸບວ່າມັນທຸກສິ່ງທຸກຢ່າງມັນໃຊ້ຮ່ວມກັນໄດ້ນະ ແບບວ່າແອັບພລິເຄຊັນ ແມ່ນ ຄ້າຍໆແບບວ່າແອັບພລິເຄຊັນຫຼາຍໂຕຊັບພອດໂຕເຄື່ອງນີ້ ແມ່ນ ວ່າຊັ້ນງ່າຍໆ. ຄືກັນກັບ 24 ຄຳບໍ່? 24 ຄຳເຮົາສາມາດເອົາໄປໃຊ້ກັບຮາດແວວອລເລັດຍີ່ຫໍ້ໃດກໍໄດ້ ກໍຄືກັນກັບໂຕນີ້ຄືກັນ ຮາດແວວວອລເລັດ ຄ້າຍໆ ຮາດແວວ ແມ່ນແລ້ວ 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 ສົມມຸດວ່າເປັນຮາດແວວວອລເລັດນີ້ ສາມາດ ມັນເປັນ ເອົາງ່າຍໆແມ່ນ ເອົາງ່າຍໆແມ່ນ ເຮົາສາມາດຍ້າຍວິນຍານຂອງເຮົາໄປໃສ່ພາຊະນະໂຕອື່ນໄດ້ທຸກຫຼາຍໆ ຄັນແມ່ນໂອເພັນຊອສ ແມ່ນເຮົາສາມາດຍ້າຍວິນຍານເຮົາໄປຫາວັດສະດຸອື່ນ ເພື່ອຈະສິງມັນ ແລ້ວກໍໃຊ້ວຽກມັນໄດ້. ຖ້າເປັນໂຄລສຊອສ ວິນຍານເຮົາ ຖ້າແມ່ນຕາຍຈາກຮ່າງນີ້ປຶບ ມັນບໍ່ສາມາດໄປເກາະສິ່ງອື່ນໄດ້ ມັນຈະຕາຍໄປພ້ອມກັນນຳຮ່າງເລີຍ ເຂົ້າໃຈບໍ່? ແມ່ນແລ້ວ. ແມ່ນ ແອັບຫັ້ນແຫຼະ ຄັນແມ່ນແອັບມັນຕາຍແລ້ວ ເຮົາບໍ່ສາມາດໃຊ້ໄດ້. ຄັນແມ່ນໂອເພັນຊອສ ແມ່ນຕາຍແລ້ວ ເຮົາສາມາດໃຊ້ໄດ້ ຄືກັບວິນຍານກັບຮ່າງກາຍນີ້ແຫຼະ. ຄືແບບອັນເອື້ອຍຝົນຖາມນີ້ນະ ແມ່ນອັນແອັບແມ່ນບໍ່ນີ້ ມັນເປັນສອງແບບ ບໍ່ວ່າຈະເປັນແບບຄອມພິວເຕີ ຄອມພິວເຕີກໍມີຝັ່ງຂອງອັນຊອບແວວວອລເລັດ ຝັ່ງຄອມພິວເຕີ. ດຽວເຮົາເປີດຢູ່ໃນສະແປໂຣນີ້ເດ ໂຕນີ້ມັນໃຊ້ຢູ່ຄອມ. ໂຕນີ້ກໍໃຊ້ຢູ່ຄອມ ເຈົ້າຊິເອົາວອລເລັດຍີ່ຫໍ້ໃດກໍໄດ້ທີ່ເປັນໂອເພັນຊອສ ເອົາມາເຊື່ອມກັນ. ຄັນສົມມຸດວ່າເອື້ອຍໃຊ້ຢູ່ໃນໂທລະສັບເປັນຫຼັກ ມັນກໍຊິມີອັນໂປຣແກຣມພວກອັນ ຮູ້ສຶກວ່ານອນຊັກບໍ່ ເປັນບລັອກສະຕຣີມເຈດ ອີ່ຫຍັງພວກນີ້ ມັນກໍໃສ່ນົວກັນໄດ້ເບິດນະ. ສະຫຼຸບວ່າມັນບໍ່ນັ້ນນະ ມັນບໍ່ແຍກພັກແຍກພວກນະ ມັນໃຊ້ຮ່ວມກັນໄດ້ເບິດ. ຄືຊິເສີມໃຫ້ງ່າຍແມ່ນ ສົມມຸດວ່າເອື້ອຍຝົນມີວອລເລັດກັບໃຜ ກັບເຈ້ຍໂຕຈົດຊີດໄວ້ເນາະ. ຖ້າສົມມຸດວອລເລັດເອື້ອຍເສຍປຶບ ເອື້ອຍເອົາຊີດນີ້ມາໃສ່ໂຕຢູ່ຄອມບ່ອນນີ້ ໜ້າຈໍເຮົາໂຊຢູ່ນີ້ນະ ໂຕແອັບໂຕນີ້ແຫຼະ ເອື້ອຍໃສ່ 24 ຄຳ ເອື້ອຍເຂົ້ານີ້ລະ ແປວ່າເງິນເອື້ອຍຢູ່ໃນນີ້ລະ ໂອນອອກໄດ້ເລີຍ. ປະມານນີ້. ແມ່ນລະ. ສະຫຼຸບວ່າ ອັນ ພະຍາຍາມຊອກໂຕທີ່ວ່າເປັນໂອເພັນຊອສ ມັນສາມາດໃຊ້ຮ່ວມກັນໄດ້ ໄດ້ຫຼາຍບ່ອນ ມັນໃຊ້ໄດ້ຫຼາຍບ່ອນ ໃຊ້ຢູ່ຄອມກໍໄດ້ ໃຊ້ຢູ່ມືຖືກໍໄດ້. ຖ້າໂຄລສຊອສ ມັນຈະເພິ່ງພາກັບແອັບພລິເຄຊັນຂອງມັນໂຕດຽວຫຼາຍກວ່າ. ເກັດໄໝຄັບທຸກຄົນ? ໂອເຄ ໂອເຄ. Yes ມັນເທ່ຫຼາຍ ມັນສາມາດແບບ ເຂົາເຈົ້າເອີ້ນວ່າ be your own bank ກໍຄືວ່າເຮົາສາມາດຍ້າຍເງິນອີ່ຫຍັງຂອງເຮົາເອງໄດ້ໂດຍແບບອິດສະຫຼະ ບໍ່ຕ້ອງໄປເພິ່ງພາ ບໍ່ຕ້ອງໄປຖ້າຕອນຄ່ຳ ເຮົາໄປຂໍຖ້າຮອດເຊົ້າ ແລ້ວເຮົາໄປຍ້າຍໂອນອີ່ຫຍັງຫັ້ນນະ. ຄ່ຳເທົ່າໃດກໍສາມາດຍ້າຍໄດ້ ຢູ່ໃສກໍສາມາດໄດ້ ຂໍແຕ່ເຊື່ອມອິນເຕີເນັດໄດ້ຈັ່ງຊີ້ນະ. ແລ້ວບັດນີ້ໂຕອີກຂັ້ນ ໂຕແອດວານເນາະ ສົມມຸດວ່າເຮົາບໍ່ຢາກຊື້ໂຕໃດເລີຍຊະ ເຮົາສາມາດເຮັດຮາດແວວອລເລັດເຮົາຂຶ້ນມາເອງກໍໄດ້ ເຂົາເຈົ້າ ເຊິ່ງຖືກກວ່າອີກ ຖືກກວ່າອີກ. ແລ້ວກໍເຂົາເຈົ້າກໍມີອັນ ເຂົາເອີ້ນຫຍັງ ເຂົາເຈົ້າກໍແນະນຳຄູ່ມືໃຫ້ວ່າ ເອີ ເຈົ້າໄປຊື້ອັນນີ້ມາເດີ ໄປຊື້ອັນນັ້ນມາເດີ ແລ້ວເອົາມາປະກອບກັນ ແລ້ວເຈົ້າຊິໄປໂຫຼດຮາດແວ ອັນ ໂຫຼດຊອບແວວອລເລັດ ເອົາໂຕໃດກໍໄດ້ ເອົາມາລົງໃສ່ໃນອັນອຸປະກອນທີ່ເຈົ້າປະກອບຂຶ້ນມາຫັ້ນນະ. ຊັ້ນສົມມຸດວ່າເຈົ້າ ແບບສົມມຸດວ່າບໍ່ມີອັນນັ້ນຊະ ສະໄໝແຕ່ກີ້ເນາະ ສະໄໝແຕ່ກີ້ກ່ອນທີ່ມັນຈະມີອັນບໍລິສັດ ຄືແບບທຸກມື້ນີ້ເນາະ ມັນມີຫຼາຍເຈົ້າຫຼາຍ ເຂົາເຈົ້າກໍປະກອບເປັນພວກອັນນີ້ຂຶ້ນມາເອງ ໃນການເຮັດອັນເຊັນທຸລະກຳ. ເພາະຫຍັງ ສະໄໝແຕ່ກີ້ນະ ແມ່ນກ່ອນທີ່ວ່າຈະມີອັນອຸປະກອນ hardware wallet ນີ້ ມັນເປັນໂຕເກັບ 24 ຄຳເທົ່ານັ້ນ. ມັນບໍ່ແມ່ນອັນ ຊິວ່າຫຍັງ ມັນເປັນໂຕເຊັນທຸລະກຳຫັ້ນແຫຼະ. ສະໄໝອັນກ່ອນໜ້ານີ້ລະແມ່ນ ເວລາເຮົາຊິເຮັດທຸລະກຳແຕ່ລະເທື່ອ ເຮົາຕ້ອງ ກອກ 24 ຄຳ. ເອີ ແມ່ນ ກອກ 24 ຄຳຕະຫຼອດ ກອກ 24 ຄຳ ເພື່ອເປັນລາຍມືໃນການໂອນ. ແມ່ນ ແລ້ວມັນ ແຕ່ວ່າໂຕນີ້ມັນໃຊ້ສະດວກກວ່າ. ແມ່ນ ສະໄໝແຕ່ກີ້ນະແມ່ນຊິເຮັດທຸລະກຳເທື່ອໜຶ່ງຕ້ອງກອກ 24 ຄຳ 24 ຄຳຕະຫຼອດ. ມັນມີຄວາມສ່ຽງໃນການທີ່ 24 ຄຳນັ້ນມັນຊິຫຼຸດ ແລ້ວກໍເລີຍເກີດມີພວກອັນ hardware wallet ນີ້ຂຶ້ນມາ ໃນການເຊັນທຸລະກຳແບບປອດໄພຂຶ້ນ. ແລ້ວກໍໄວຂຶ້ນ ສະດວກຂຶ້ນ ພົກພາໄດ້ງ່າຍຂຶ້ນ. ເຖິງເສຍກໍຍັງມີ 24 ຄຳຢູ່ບ້ານຊີ້ນະ. ທີ່ຈິງຫົວໃຈຫຼັກຂອງມັນກໍຄື 24 ຄຳຫັ້ນແຫຼະ. ບໍ່ວ່າຈະເປັນ ເຈົ້າຊິເຮັດອັນ hardware wallet ເຈົ້າເສຍ ຫຼືວ່າເຈົ້າຊິຊື້ໃໝ່ຢູ່ໃສກໍຢ່າ, ສົມມຸດວ່າເຈົ້າຊິຍ້າຍປະເທດຊະ ເຈົ້າກໍໄປຊື້ hardware wallet ຢູ່ປະເທດປາຍທາງພຸ້ນ ແລ້ວເຈົ້າກໍເອົາ 24 ຄຳນັ້ນງັບໃສ່ ແລ້ວເຈົ້າກໍເຮັດດຳເນີນທຸລະກຳເຈົ້າໄດ້ປົກກະຕິ. ເພາະວ່າບາງເທື່ອເຮົາກໍບໍ່ຮູ້ເນາະວ່າຕໍ່ໄປພວກ hardware wallet ມັນອາດຊິເອົາໃສ່ກະເປົາ ຫຼືວ່າຊິຖືກແບນຄືກັນກັບອັນອື່ນໆ ກໍອາດຊິເປັນໄປໄດ້ ເຮົາກໍບໍ່ຮູ້ເນາະ. ມັນສ່ຳກັບຍ້າຍເງິນຂ້າມປະເທດພຸ້ນນະ. ເອີ ແມ່ນ ບາງທີ hardware wallet ມັນອາດຊິຖືກແບນ. ບາດນີ້ຄຳຖາມຕໍ່ໄປກໍຄືວ່າ ເຮົາສາມາດຊື້ໄດ້ຢູ່ໃສ? ໜຶ່ງ ແມ່ນຊື້ໄດ້ຢູ່ຕົວແທນຈຳໜ່າຍ ແບບຢູ່ໃນ Shopee ຫາຕົວແທນທີ່ວ່າເຂົາເຈົ້າຂາຍປະຈຳ ເພາະວ່າ ແລ້ວກະຊື້ຈາກເວັບໄຊທີ່ວ່າມັນຖືກຕ້ອງ ແລ້ວກະເປັນໂຕຈິງຂອງມັນຫັ້ນນະ ບໍ່ແມ່ນແບບຊື້ມືສອງອີ່ຫຍັງຊີ້ ກະຊື້ມືສອງກໍບໍ່ເປັນຕາ ເພາະວ່າໜຶ່ງແມ່ນເຂົາເຈົ້າຊິມີສິດຂອງເຮົາ ເຖິງ ຫຼືວ່າເຂົາເຈົ້າອາດຈະຝັງຊິບອີ່ຫຍັງຈັກຢ່າງເຂົ້າໄປ ແລ້ວກະດັກຟັງ ຫຼືດັກເບິ່ງວ່າເຮົາໃຊ້ວຽກອີ່ຫຍັງຈັ່ງໃດຫັ້ນນະ. ໂຕນັ້ນບໍ່ຄວນຊື້ມືສອງ ຄວນຈະຊື້ມືໜຶ່ງ ແລ້ວກະຊື້ຈາກຕົວແທນຈຳໜ່າຍທີ່ວ່າໄວ້ວາງໃຈໄດ້. ປະມານນີ້ແຫຼະ. ເວລາສັງເກດເນາະ ເວລາເຮົາເປີດກ່ອງ hardware wallet ມາໃໝ່ໆເນາະ ສ່ວນຫຼາຍ wallet ແຕ່ລະເຈົ້າລະແມ່ນເຂົາເຈົ້າຊິ ເຂົາເອີ້ນຫຍັງ ເຂົາເອີ້ນຊິ ໂຄດ ມີໂຄດໃຫ້ ບໍ່ແມ່ນ ເຂົາເຈົ້າຊິ ເຂົາເອີ້ນຫຍັງ ໂຊຄວາມຊື່ສັດຂອງຕົວເອງນະ ໂດຍການເອົາສະຕິກເກີມາຕິດຢູ່ກົ້ນບໍ່ ຫຼືວ່າເປັນການອີ່ຫຍັງ ຊີວອີ່ຫຍັງຈັກຢ່າງໃຫ້ມັນແໜ້ນໜາທີ່ສຸດນະ ຈະສັງເກດໂລດ. ເພື່ອວ່າຍາມເຮົາເຫັນຕົວຈິງ ເຮົາຈະຮູ້ໄດ້ເລີຍວ່າຖືກແກະ ຫຼືຍັງບໍ່ຖືກແກະ. ມັນອາດຈະຖືກແກະລະຫວ່າງທາງຕອນບິນມາຫາເຮົາ ແລ້ວກະໃສ່ຊິບໃສ່ຫຍັງກໍໄດ້. ສະນັ້ນເຂົາເຈົ້າ ຄືສົມມຸດວ່າຍີ່ຫໍ້ Coldcard ເນາະ ເຂົາເຈົ້າຊິມີລະຫັດບອກເລີຍວ່າ ຍາມເຈົ້າເປີດເຄື່ອງມາ ລະຫັດມັນຈະຕ້ອງຕົງກັບຕົວໂຄດທີ່ເຂົາໃຫ້ ແລ້ວກະຕົວຊິວທຸກຢ່າງມັນຈະເປັນແບບວ່າ ຄັນເຈົ້າແກະປຶບແລ້ວແມ່ນເຈົ້າບໍ່ສາມາດຕິດຄືເກົ່າໄດ້. ມັນຈະເປັນຈັ່ງຊີ້ແຫຼະ ເພື່ອຈະໃຫ້ເຮົາໝັ້ນໃຈວ່າມັນບໍ່ຖືກແກະ ບໍ່ຖືກເຂົາເຈົ້າແຊກແຊງອີ່ຫຍັງເຂົ້າໄປ. ແລ້ວຂ້ອຍມີຄຳຖາມໜຶ່ງ ໂອດີ ແບບດີແຮງ ແລະຂ້ອຍບໍ່ຮູ້ວ່າເຈົ້າຕອບໄດ້ໝົດບໍ່ອີກ. ໂອເຄ ລອງເບິ່ງ ລອງເບິ່ງ ບາງທີໄດ້ອ່ານ ຖ້າສົມມຸດ ບໍ່ໄດ້ອ່ານມາ ສົມມຸດຂ້ອຍຊິ multisig ນີ້ເນາະ ໂອດີ ສົມມຸດວ່າ single sig single sig ແມ່ນການຖື private key ເອງ ຖື 24 ຄຳເອງ multisig ແມ່ນການແຍກ private key ໄປໄວ້ແຕ່ລະໜ່ວຍແມ່ນບໍ່? ແມ່ນບໍ່? ແມ່ນ. ບາດນີ້ການທີ່ເຮົາແຍກໄປກໍແປວ່າ ຄັນສົມມຸດສາມໜ່ວຍ ມັນກໍຕ້ອງໄດ້ໃຊ້ສີ່ຄຳ ຫຼືວ່າແປດຄຳຂອງແຕ່ລະໜ່ວຍແມ່ນບໍ່? ບາດນີ້ຍາມເຮົາໂອນ ມັນກໍຕ້ອງໃຊ້ສອງໃນສາມ ອີ່ຫຍັງຈັ່ງຊີ້ແມ່ນບໍ່? ແລ້ວສົມມຸດວ່າເຄື່ອງໜ່ວຍໜຶ່ງເສຍ ຄັນເຄື່ອງໜ່ວຍໜຶ່ງເສຍ ຫຼືວ່າສອງໜ່ວຍເສຍ ມັນຕ້ອງເຮັດຈັ່ງໃດ? ມັນຕ້ອງໄດ້ໄປຊື້ໜ່ວຍໃໝ່ໜ່ວຍໜຶ່ງມາກອກ 24 ຄຳເຂົ້າໄປໜ່ວຍໃໝ່ ຫຼືວ່າຈັ່ງໃດ? ແມ່ນໆໆ ກໍເປັນຊັ້ນແຫຼະ. ມັນ ອັນ ຄິດພາບງ່າຍໆ ກໍຄືການເຮົາເຮັດສັນຍາຮ່ວມກັນ ສົມມຸດວ່າຂ້ອຍກັບເຈົ້າຊະ ຫຼືວ່າເປັນອັນກັບເອື້ອຍນ້ຳຝົນຊະ ສົມມຸດເຈົ້າມີ 24 ຄຳເນາະ ຂ້ອຍມີ 24 ຄຳ ເອື້ອຍນ້ຳຝົນມີ 24 ຄຳ ເຮົາເອົາ 24 ຄຳຂອງແຕ່ລະຄົນນີ້ ເອົາມາຜູກຮ່ວມກັນວ່າ ເອີ ເຮົາເຮັດສັນຍາຮ່ວມກັນເດີວ່າ ຂ້ອຍຊິມີ ເຮັດແບບໃດກໍໄດ້ ຫຼືວ່າຕ້ອງມີຂ້ອຍກັບນ້ຳຝົນເທົ່ານັ້ນ ຫຼືວ່າຂ້ອຍກັບເຈົ້າເທົ່ານັ້ນ ແຕ່ວ່າເຈົ້າກັບເອື້ອຍນ້ຳຝົນເຮັດຮ່ວມກັນບໍ່ໄດ້ ຕ້ອງມີຂ້ອຍເປັນຕົວຫຼັກ ຂ້ອຍເປັນອັນນັ້ນນະ ຂ້ອຍເປັນອັນ key man ນະ ຂ້ອຍເປັນຕົວຫຼັກກໍໄດ້ ຕົວນັ້ນຊິເອົາເປັນຈັ່ງຊັ້ນ. ຄັນສົມມຸດແບບໂຕທີ່ວ່າເຈົ້າຖາມວ່າ ຄັນສົມມຸດວ່າອັນ ຄີຂ້ອຍເສຍ ສົມມຸດວ່າຄີຂ້ອຍເສຍ ແລ້ວກະ ບໍ່ແມ່ນຄີຂ້ອຍເສຍ ອຸປະກອນຂ້ອຍເພ ແລ້ວກະອຸປະກອນເຈົ້າກໍເພ ແລ້ວ ແຕ່ວ່າອຸປະກອນຂອງເອື້ອຍນ້ຳຝົນຍັງຢູ່ ເຈົ້າກັບຂ້ອຍຕ້ອງໄປຊອກຫາ hardware wallet ໂຕໃໝ່ມາ recover ອັນ seed ຫັ້ນ ແລ້ວກະມາເຮັດທຸລະກຳເລີຍ. ຂ້ອຍເຂົ້າໃຈຖືກບໍ່? ໂອ້ ສະແດງວ່າແຕ່ລະໜ່ວຍຖື 24 ຄຳ. ແມ່ນແລ້ວ ມັນເປັນການມາເຮັດສັນຍາຮ່ວມກັນນະ. ແຕ່ບໍ່ແມ່ນ ອໍ ໂອເຄ ແຕ່ບໍ່ແມ່ນຫານສາມໄປໃສ່ແຕ່ລະໜ່ວຍ. ບໍ່ແມ່ນຫານສາມໄປໃສ່ແຕ່ລະໜ່ວຍ. ຄືແບບ 24 ຄຳ. ບໍ່ 24 ຄຳ ບໍ່ແມ່ນ ໂຕເຈົ້າຖາມນັ້ນນະ ມັນຊິເປັນອັນ ເຂົາເອີ້ນຫຍັງເກາະ ເຂົາເອີ້ນການແບ່ງອັນນັ້ນຕ່າງຫາກ ເຂົາເອີ້ນ ແຕ່ວ່າ multisig ແມ່ນແຕ່ລະໜ່ວຍຈະມີ 24 ຄຳ ຫຼື 12 ຄຳ ຫຼື 24 ຄຳ ແລ້ວມາເຊັນສັນຍານຳກັນ. ແມ່ນ. ແລ້ວຄັນສົມມຸດວ່າສອງໃນໜຶ່ງຫັ້ນເສຍ ເຮົາກໍແຄ່ recover ໃສ່ໄປໃສ່ເຄື່ອງໃໝ່ໝົດສອງຄົນ ແລ້ວກະໂອນໄດ້ຄືເກົ່າ. ແມ່ນ. ອັນໂຕທີ່ເຈົ້າຖາມນີ້ ລະໝາຍເຖິງວ່າເອົາ 24 ຄຳນີ້ມາຫານສາມ ລະແບ່ງກັນໄວ້ ໝາຍຄວາມວ່າຂ້ອຍ ເຈົ້າເກັບແປດ ຂ້ອຍເຄີຍເຂົ້າໃຈມາ multisig ແມ່ນ ຂ້ອຍເຄີຍເຂົ້າໃຈ multisig ເປັນຈັ່ງຊັ້ນ. ໂຕນັ້ນເປັນມາດຕະຖານອີກໂຕໜຶ່ງຕ່າງຫາກ ໂຕນັ້ນມັນ ເຂົາເຈົ້າເອີ້ນວ່າ ໂອເຄ ເຂົາເຈົ້າເອີ້ນວ່າ ເຂົາເອີ້ນຫຍັງວະ ອ້າຍມາກ ອ້າຍມາກຢູ່ບໍ່? ເຈົ້າໄດ້ອ່ານບໍ່? ຮະ ອັນໃດເກາະ? ອັນໂຕເຮົາແບ່ງ 24 ຄຳ ແລ້ວເຮົາແບ່ງກັນຖືນະ ເຂົາເອີ້ນຫຍັງເກາະ? ເຂົາເອີ້ນ seed ຫຍັງເກາະ? ທີ່ວ່າພວກອັນ crypto ເຂົາຈະມັກໃຊ້ນະ ພວກອັນ ສ່ວນຫຼາຍລະແມ່ນອັນ ພວກອັນມາດຕະຖານໂຕ 24 ຄຳ ແລ້ວເຮົາແບ່ງກັນຖືນີ້ລະແມ່ນພວກ crypto. ລືມ ຈັກເຂົາເອີ້ນຫຍັງ. ເຂົາເອີ້ນ ເຂົາຕັດເຄິ່ງໜຶ່ງແລ້ວມາຕໍ່ກັນຫັ້ນນະ. ແມ່ນໆ ມັນແບ່ງກັນ ສົມມຸດວ່າ ສົມມຸດ 24 ບໍ່ 24 ຫານສາມບໍ່ ເປັນຄົນ ແບ່ງກັນຄົນລະແປດບໍ່? ແລ້ວໂຕນີ້ເຂົາເອີ້ນວ່າ ເຂົາເອີ້ນວ່າ seed ອີ່ຫຍັງນີ້ແຫຼະ ຈັກຢ່າງນີ້ແຫຼະ ແຕ່ວ່າໂຕພວກນີ້ນີ້ ເຂົາເຈົ້າເອົາໄປໃຊ້ໃນມາດຕະຖານຂອງພວກ crypto ພວກ crypto ລະແມ່ນ ມັນບໍ່ແມ່ນ multisig ທີ່ແທ້ຈິງ ສ່ວນຫຼາຍລະແມ່ນພວກ crypto ລະແມ່ນໃຊ້ມາດຕະຖານພວກນີ້ ຄືກັນກັບ ເຫັນບໍ່ ເຫັນຂ່າວລ່າສຸດທີ່ວ່າ ອັນ ອີ່ຫຍັງເກາະ Bybit ຫວາ ບິດ ອີ່ຫຍັງເກາະ ອີ່ຫຍັງເກາະ ທີ່ວ່າຖືກແຮັກຫັ້ນນະ ລືມລະ. Bybit. Bybit ຫວາ Bybit ຖືກແຮັກຫວາ? ແມ່ນ ແມ່ນແນ່ເນາະ. ໂອເຄ ແມ່ນລະ ອັນນະ Bybit ຖືກແຮັກຫັ້ນນະ ແລ້ວເຂົາເຈົ້າວ່າ ມັນບໍ່ແມ່ນ ອອກອາກາດໄດ້ປະ? ຮະ? ໄດ້ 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 ມັນ ໄດ້ຢູ່ເນາະ ມັນມີຂ່າວແລ້ວ ມັນເປັນອ່ານຂ່າວຊິ ເຂົາເຈົ້າວ່າ ມັນເປັນການ ເຂົາເອີ້ນຫຍັງ exchange ເຂົາເຈົ້າແບ່ງກັນຖື key ແບບຄົນລະພາດ ຄົນລະພາດກັນແບບຊີ້ນະ. ແລ້ວບາດນີ້ມັນມີຄົນຢູ່ໃນຫ້ອງການ ມັນອາດຊິເຮັດອັນ ເຮັດ key ນີ້ຫຼຸດຮົ່ວບໍ ແລ້ວກໍສາມາດເຮັດທຸລະກຳໄດ້. ຢູ່ໃນໂລກ ມັນກໍຕ່າງກັນເນາະ ຢູ່ໃນໂລກຂອງ crypto ກັບໂລກຂອງ Bitcoin ເຮົາ Bitcoin only ຂອງເຮົານີ້ຫັ້ນນະ ນັ້ນແຫຼະ. ສະແດງວ່າ multisig ແມ່ນ ຄັນສົມມຸດສາມໜ່ວຍກໍຖືຄົນລະ 24 ຄຳເລີຍ. ແມ່ນ ຄືຄົນລະສີ່ identity ໃຜ identity ມັນ ແລ້ວມາເຮັດສັນຍາຮ່ວມກັນ ແລ້ວກໍຄັນສົມມຸດສັນຍານັ້ນຢາກຈະເຮັດ transaction ສອງໃນສາມ ຫຼື ໜຶ່ງໃນສາມ ຫຼື ສາມໃນສາມ ອີ່ຫຍັງກໍວ່າໄປ ຕາມນັ້ນ. ໂອເຄ ຄືສົມມຸດເຈົ້າມີ seed ຂອງເຈົ້າ ຂ້ອຍມີ seed ຂອງຂ້ອຍ ອັນອ້າຍມາກມີ seed ຂອງອ້າຍມາກ ແລ້ວເຮົາແຕ່ລະຄົນນີ້ແມ່ນ seed ເດີມຂອງເຮົາຢູ່ແລ້ວ ທີ່ວ່າເຮົາໃຊ້ປະຈຳກັນຢູ່ແລ້ວ ແຕ່ເຮົາມາສຸບອັນເຮັດສັນຍາຮ່ວມກັນວ່າ ວ່າອັນໂຕນີ້ມັນຈະຕ້ອງອັນມີສາມຄົນເທົ່ານັ້ນເດີ ທີ່ສາມາດເຮັດທຸລະກຳໄດ້ຫັ້ນນະ. ປະມານ ແລ້ວຄັນສົມມຸດວ່າ ຂ້ອຍຄຳຖາມຫຼາຍ ຄັນສົມມຸດວ່າ device ຂອງຂ້ອຍມັນ private key ຂອງຂ້ອຍຖືເງິນຢູ່ ສົມມຸດວ່າ 0.5 Bitcoin ຖ້າຂ້ອຍເຮັດຮ່ວມກັນນຳເຈົ້າ ບໍ່ ແຕ່ມັນຄົນລະອັນນັ້ນເລີຍ ມັນຄົນລະ ບໍ່ ມັນຄົນລະ address ເລີຍ ແມ່ນ ຄົນລະ address ເລີຍ. ແປວ່າ 0.5 ຂ້ອຍສາມາດໃຊ້ໄດ້ປົກກະຕິຂອງຂ້ອຍຢູ່ແລ້ວ. ແມ່ນໆ ຂອງ ໂອນໄປໂອນມາຂອງຂ້ອຍໄດ້ຢູ່ແລ້ວ. ແມ່ນໆ ຂ້ອຍກໍບໍ່ເຫັນຂອງເຈົ້າ ອີກແບບໜຶ່ງເລີຍ. ແມ່ນ ຂ້ອຍກໍບໍ່ເຫັນຂອງເຈົ້າວ່າເຈົ້າມີເທົ່າໃດ ມີແຕ່ວ່າການເຮັດສັນຍາຮ່ວມກັນນີ້ ໝາຍຄວາມວ່າມັນເປັນການສ້າງກະເປົາໃໝ່ຂຶ້ນມາເລີຍ. ແມ່ນ ໂອເຄ ແມ່ນ ຄັກໆໆ ປະມານນັ້ນແຫຼະ. ດີໆໆ ກໍສະແດງວ່າ ຄັນສົມມຸດວ່າຂ້ອຍມີໜ່ວຍໜຶ່ງຕອນນີ້ ຂ້ອຍຢາກເຮັດ multisig ນຳພວກເຈົ້າກໍໄດ້ ຄືສົມມຸດວ່າເຮົາມີບໍລິສັດ ບໍລິສັດໜຶ່ງ ເຮົາສາມາດເອົາສາມຄົນຂອງເຮົາ ແມ່ນ ຜູກເຂົ້າກັນ ແລ້ວກະຍາມຢາກໂອນອີ່ຫຍັງ ເຮົາກໍສາມາດເອີ້ນສອງໃນສາມຂອງເຮົາໄປໂອນໄດ້ເລີຍ. ແມ່ນ ແມ່ນ ຖືກຕ້ອງ. ແລ້ວອັນ ດຽວເສີມໂຕໜຶ່ງ ຢູ່ໃນອັນ ເວລາເຮົາເຮັດທຸລະກຳເນາະ ໃນນີ້ຄັນວ່າໃຜເຂົ້າໄປຫຼິ້ນຢູ່ໃນ mempool.space ເນາະ ເວລາເຮົາເຮັດທຸລະກຳ ແມ່ນຢູ່ວ່າ address ເຮົານີ້ມັນມີ Bitcoin ເທົ່ານີ້ ແຕ່ວ່າຢູ່ໃນ address ນັ້ນ ມັນຈະມີ UTXO UTXO ແມ່ນຫຍັງ? UTXO ແມ່ນຈຳນວນເງິນ ເອົ້າ ເຕົາ ຈະເປີດ mempool ໂອເຄ ໂອເຄ ບາດນີ້ ເປີດແລ້ວ. ເດ້ ຄົນໃຊ້ໂຄດຫຼາຍເລີຍ. ໂອເຄ ເຕົາເຈົ້າກົດບລັອກທີ່ວ່າສຳເລັດກໍໄດ້ ບລັອກທີ່ ສຳເລັດ ຕົວລ່າສຸດເດ້. ເອົາຕົວ address ອັນ ຕົວໃດກໍໄດ້ ເອົາມາຕົວຢ່າງກໍໄດ້ ເອົາຕົວໃດກໍໄດ້ ເອົາກ່ອງນ້ອຍໆ. ຄລິກຕົວໃດກໍໄດ້. ບໍ່ ບໍ່ ກ່ອງນ້ອຍ ເອົາກ່ອງນ້ອຍ ກ່ອງນ້ອຍ ກ່ອງໃຫຍ່ມັນນະ ແມ່ນບໍ່? ໂອເຄ ໂອ້ ບໍ່ມີຫຍັງເລີຍ ເອົາຕົວໃໝ່ ຕົວໃໝ່ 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 ບໍ່ມີຫຍັງເລີຍ ຕົວໃໝ່ ເອົາຕົວໃໝ່ ເອົາອັນແຮກ ເອົາຕົວໃໝ່ ໂປຣແກຣມໃໝ່ ໂຕທີ່ວ່າ ໄດ້ທີ່ວ່າ ບໍ່ ໂອ້ຍ ເອົາຕົວໃຫຍ່ດູ ຕົວໃຫຍ່ດູ ມັນມີເຮັດໂຕເຮັດທຸລະກຳຫຼາຍໆ. ແປັບໜຶ່ງ ແປັບໜຶ່ງ ໂອເຄ ໂອເຄ ຕົວໃຫຍ່ເດີ. ຕົວໃດ sat ຫຼາຍໆ ຕົວໃດ Bitcoin ຫຼາຍໆນະ ມີຕົວ ມີບິດ ໝົດບໍ່ໄດ້ວະ. Amount amount ເບິ່ງ amount ໂອເຄ ເອົາ 2 BTC ໂອເຄ ບັດນີ້ມາເບິ່ງປາຍທາງມັນ ບັດນີ້ເລື່ອນລົງມາ ເລື່ອນລົງມາລຸ່ມ ແລ້ວອັນເຂົ້າ address ປາຍທາງມັນ ໂອເຄ ຕົວນີ້ເນາະ ເຫັນບໍ່ ເຫັນບໍ່ ສັງເກດບໍ່ address ມັນຊິຂຶ້ນຕົ້ນດ້ວຍ 1 ຕົວນີ້ມັນຊິເປັນມາດຕະຖານອັນ legacy ເຫັນບໍ່ legacy ແລ້ວບັດນີ້ເຮົາຊິເຂົ້າມານີ້ ເຮົາຊິເຫັນບໍ່ ວ່າຈຳນວນທີ່ວ່າກຽມຊິເຂົ້າ ເຫັນບໍ່ ອັນຟາກຫ້ອງຂວາ ເຫັນບໍ່ ມັນຊິຂຽນວ່າ pending ໝາຍຄວາມວ່າອີກ 39 ນີ້ ມັນອັນກຽມຊິເຂົ້າຫາໂຕ confirm balance ນີ້ ສະແດງວ່າໝໍນີ້ນີ້ມັນມີຢູ່ 1,600 ປາຍ BTC ແລ້ວສັງເກດຫ້ອງລົງມາບັດນີ້ ມັນຂຽນວ່າ confirm UTXO confirm UTXO ແມ່ນຫຍັງ? Confirm UTXO ແມ່ນຈຳນວນທຸລະກຳທີ່ເຄີຍເຮັດຢູ່ໃນພາຍໃນ address ນັ້ນ ກະຄືຫຍັງ? ກະຄື ສົມມຸດວ່າເຈົ້າມີກະເປົາເງິນອັນໜຶ່ງ ສົມມຸດວ່າໂຕ 1GRW ນີ້ ໝາຍເຖິງວ່າກະເປົາອັນໜຶ່ງ ແລ້ວເຈົ້າຈົກເງິນໃບແສນ ຈົກເຂົ້າຈົກອອກ ຈົກເຂົ້າຈົກອອກ ນັ້ນແຫຼະ ມັນຈົກເຂົ້າຈົກອອກທັງໝົດຫັ້ນລະແມ່ນຈຳນວນ 7,439 ເທື່ອ ແມ່ນບໍ່? ເຫັນບໍ່? ໂອເຄ ເລື່ອນລົງມາບັດນີ້ ເລື່ອນລົງມາ ເລື່ອນລົງມາ ໂອເຄ ເລື່ອນລົງມາ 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 ມັນຊິ ເລື່ອນລົງມາອີກ ອ້າວ ມັນຄືບໍ່ເຫັນນະ ເລື່ອນ ມັນຄືບໍ່ເຫັນອັນ UTXO ວະ? ກົດເຂົ້າໄປໃນ ຢູ່ຂ້າງລຸ່ມບໍ່? ຊິຈຳໄວ້. ບໍ່ແມ່ນ ບໍ່ແມ່ນ ຕ້ອງໄປເຂົ້າໄປ address ໃດ address ໜຶ່ງກໍໄດ້ ອັນບໍ່ຊັ້ນກໍເຂົ້າໂຕໃນ ບໍ່ຊັ້ນກໍເຂົ້າຢູ່ໃນອັນນີ້ ເຕົາ ເຈົ້າເຄື່ອງຂຶ້ນໄປເທິງ ທີ່ເຂົ້າໄດ້ບໍ່ນີ້? ບໍ່ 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 ໂອເຄ ໂອ້ຍ ດຽວວ່າເງິນມັນເຂົ້າລະ ເງິນໝໍນີ້ມັນເຂົ້າລະນີ້. ແມ່ນ ຊິງແຊງລະເດ. ຊິງແຊງ ໄປລະເດ ກົດໄປ address ໜຶ່ງເດີ ກົດໄປອັນໂຕນີ້ກໍໄດ້ ກົດໄປຟາກຂວານີ້ ຫ້ອງໃດຫ້ອງໜຶ່ງກໍໄດ້ ນີ້ ຫ້ອງຟາກຂວານີ້ ນີ້ນະ ອັນໂຕນີ້ນະ ໂຕ 0.15 ນີ້ ແມ່ນໆໆ ກົດເຂົ້າໄປ ເລື່ອນລົງມາ ເລື່ອນລົງມາ ມັນຊິມີອັນ ມັນຄືບໍ່ ສົມມຸດໝໍນີ້ມັນຫຼາຍໂພດ ມັນບໍ່ໂຊນີ້ ມັນຫຼາຍໂພດ ມັນເອົາໄປໂຕອື່ນດູ. ເຈົ້າຕ້ອງການບອກອີ່ຫຍັງນີ້? ຂ້ອຍຊິໃຫ້ເບິ່ງວ່າຈຳນວນ UTXO ຢູ່ໃນໜຶ່ງ address ສະແດງວ່າມັນ ສົມມຸດ ອະທິບາຍໃຫ້ເຫັນພາບຊະ ໝາຍຄວາມວ່າຢູ່ໃນກະເປົາເງິນເຈົ້າເນາະ ຢູ່ໃນກະເປົາເງິນເຈົ້ານີ້ມັນເອີ້ນວ່າ address ເນາະ ແລ້ວ ໂອເຄ ລອງກົດເບິ່ງ ເຕົາ ລອງກົດ 1W 1 ຕົວ address 1G5 ໂອເຄ ລອງກົດເບິ່ງ 1W ວ່າໃດວະ? ໂອເຄ ເດໆໆໆ ນີ້ແຫຼະ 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 ຕົວເປັນ ໂອ້ເຢ ເຫັນວ່າເດ້. ເອົ້າ ໂອເຄ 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 ຕົວນີ້ເນາະ ຕົວນີ້ລະແມ່ນ ອັນນີ້ລະເຂົາເອີ້ນວ່າ UTXO ຢູ່ໃນໜຶ່ງ address ມັນຊິມີຫຼາຍ UTXO ກໍຄືສົມມຸດວ່າໃນກະເປົາເຈົ້າມັນອາດຊິມີໃບ 50 ໃບແສນ ໃບ 20,000 ໃບ 10,000 ອັນນີ້ແຫຼະແມ່ນຈຳນວນເງິນ ສົມມຸດວ່າໂຕກ້ອນສີຟ້າແມ່ນ ກ້ອນສີຂຽວແມ່ນໃບລະແສນຊະ ລະກ້ອນສີສົ້ມສອງດ້ານແມ່ນໃບລະ 50,000 ຊະ ມັນຊິເປັນປະມານນີ້ແຫຼະ. ເວລາເຮົາເຮັດທຸລະກຳ ເວລາສົມມຸດວ່າເຈົ້າໄປເປີດຢູ່ໃນອັນ ໄປເປີດອັນ ເປີດ hardware wallet ເຈົ້າຢູ່ໃນຄອມພິວເຕີເນາະ ອາດຈະເປັນອັນໃດກໍໄດ້ Electrum ຫຼືວ່າ Sparrow ອີ່ຫຍັງກໍໄດ້ ມັນຊິຂຶ້ນສອງ address ເນາະ ມັນຊິຂຶ້ນປະເພດພວກເງິນທອນນຳ ແລ້ວກະປະເພດອັນ address ຮັບເງິນ ອັນໂຕຄັນຢູ່ໃນຄອມມັນຊິລະອຽດ ແລະ ໂຕນີ້ແຫຼະມັນໝາຍເຖິງວ່າໃບເງິນທີ່ວ່າຢູ່ໃນ address ນັ້ນໆ ເຂົ້າໃຈບໍ່? ໃບເງິນ ປຽບທຽບຄຳວ່າໃບເງິນຊະ ມັນມີອັນ ເຂົ້າໃຈບໍ່ນະ? ມັນເປັນກະເປົາ ມັນມີກະເປົາ ກະເປົາລະເຮົາມັນມີຈຳນວນໃບເງິນທີ່ຢູ່ໃນນັ້ນ ສົມມຸດບັດນີ້ອາດຈະເປັນ ມັນເປັນ UTXO ກໍຄື ສົມມຸດວ່າ ບໍ່ເຂົ້າໃຈ ກະເປົາເງິນເຮົາມີແສນກີບ ໂອເຄ ບໍ່ເວົ້າເລື່ອງບິດຄອຍຊະ ບໍ່ເວົ້າເລື່ອງບິດຄອຍເທື່ອ ເວົ້າເລື່ອງອັນ ເວົ້າເລື່ອງ ກະເປົາເງິນເຮົາມີແສນກີບ ແລ້ວຄັນສົມມຸດເຮົາມີ 10,000 ກີບ 10 ໃບ 10,000 ກີບແຕ່ລະໃບຫັ້ນແຫຼະ UTXO. ໂອເຄ ວ່າຖ້າບໍ່ບັດນີ້ ບໍ່ຟ້າວເວົ້າເລື່ອງບິດຄອຍເທື່ອ ເວົ້າເລື່ອງໃບເງິນໃນກະເປົາກັນ. ມັນກໍ ຄັນສົມມຸດວ່າ 100,000 ກີບ ແລ້ວ 10,000 ກີບມີຢູ່ໃນນັ້ນ 10 ໃບ ກໍເທົ່າວ່າ UTXO ຢູ່ໃນ wallet ຂອງເຮົາມີ 10 UTXO ຖືກບໍ່? ແມ່ນ ຖືກຕ້ອງ. ແລ້ວ ເຂົ້າໃຈບໍ່? ເຂົ້າໃຈບໍ່? ເຮົາສາມາດ ໂອເຄ. ແລ້ວຄັນຍາມເຮົາໄປຊື້ເປັບຊີຈອກໜຶ່ງ 10,000 ກີບ ເຮົາກໍແຄ່ຈົກ 1 UTXO ໄປໃຫ້ແມ່ຄ້າ. ແມ່ນ ຖືກຕ້ອງ. ແລ້ວຖ້າສົມມຸດວ່າເຮົາເຖົ້າມາ ເຮົາຢາກຈ່າຍເງິນຄ່າໝໍ ຫຼື ໂອນເງິນໄປ exchange ເພື່ອຂາຍ ຖ້າເຮົາຈັບໃບ 10,000 ນັ້ນອອກມາເກົ້າໃບທີ່ເຫຼືອຢູ່ໄປໃຫ້ແມ່ຄ້າ ຖ້າເຮັດຈັ່ງຊັ້ນ ມັນຈະໜັກມືເຮົາ ແລ້ວມັນຈະເຮັດໃຫ້ຄ່າຟີສູງ. ສະນັ້ນແຫຼະ ເຂົາເຈົ້າເຖິງບອກວ່າ ຍາມທີ່ວ່າຄ່າຟີໃນການໂອນທຸລະກຳຂອງບິດຄອຍຕ່ຳປຸບ ເຂົາເຈົ້າຈະເອີ້ນວ່າການລວບລວມ UTXO ເຂົ້າໄປ ໃຫ້ໃບ 10,000 ເກົ້າໃບກາຍເປັນ 90,000 ໃບດຽວ ແລ້ວມັນຊິໃຊ້ energy ໃຊ້ພະລັງຂອງເຮົາໃນການຈັບ ແລ້ວໄປຍື່ນໄປໃຫ້ແມ່ຄ້ານະ ໜ້ອຍລົງ ແລ້ວເຮົາກໍຈະປະຢັດຄ່າຟີ. ເຫັນພາບບໍ່? ໂອເຄ ເຫັນພາບບໍ່? Transaction ບໍ່? ປຽບທຽບໃສ່ວ່າໃບເງິນເອົາຊະ ປຽບທຽບໃສ່ວ່າໃບເງິນເອົາຊະ. ໃບເງິນ ໃບເງິນຈະເໝາະສົມກວ່າ. ໂອເຄ ຊັ້ນສົມມຸດວ່າຕົວຢ່າງຊະ ສົມມຸດຕົວຢ່າງ ຂ້ອຍຊິຈ່າຍໃຫ້ເຕົາຊະ ຊິຈ່າຍໃຫ້ເຕົາ 10,000 ແຕ່ວ່າບັງເອີນລະແມ່ນຂ້ອຍມີ UTXO ນີ້ ໝາຍຄວາມວ່າຂ້ອຍມີໃບ ແຕ່ວ່າຂ້ອຍມີໃບລະພັນນີ້ 10 ໃບ ສະແດງວ່າຂ້ອຍຕ້ອງໃຊ້ຈຳນວນ UTXO ນີ້ໃນການໂອນໄປຫາເຕົານີ້ ສະແດງວ່າຂ້ອຍຕ້ອງໂອນເບິດ 10 UTXO ນີ້ໄປຫາເຕົາ ສະແດງວ່າມັນຊິກິນຄ່າທຳນຽມຫຼາຍນຳ. ສະແດງ ກໍຄືກັນກັບເຮົາ ບໍ່ເວົ້າເລື່ອງບິດຄອຍຊະ ຄືກັນກັບເຮົາມີເງິນໃນກະເປົາເນາະ ສ່ວນຫຼາຍລະແມ່ນເຮົາຊິພະຍາຍາມເຮັດໃຫ້ໃບເງິນໃນກະເປົາເຮົາໜ້ອຍທີ່ສຸດບໍ່? ບໍ່ມີໃຜຢາກເກັບໃບ 500 ຫຼືວ່າໃບລະພັນໄວ້ໃນກະເປົາຫຼາຍດອກ ແມ່ນບໍ່? ສ່ວນຫຼາຍແລ້ວເຮົາຢາກຈະເກັບໃບລະຫ້າ ໃບລະ 10 ໃບລະ 20 ໃບລະແສນຂຶ້ນເມືອ ແມ່ນບໍ່? ເພື່ອໃຫ້ຫຍັງ? ເພື່ອໃຫ້ມັນບໍ່ຕຶງກະເປົາ ແມ່ນບໍ່? ຫັ້ນນະ ແລ້ວເຮົາຕ້ອງຄິດໄລ່ເບິ່ງວ່າ ແລ້ວເຮົາຈະຮູ້ແນວໃດວ່າ ອໍ ເຮົາສາມາດເຂົ້າໄປເຊັກຢູ່ໃນ address ຂອງເຮົາໄດ້. ຢູ່ໃນ ໂອເຄ ໄດ້. ອໍ ໂຕວ່າ ໂອເຄ ໂອເຄ ແລ້ວບັດນີ້ໂຕເວົ້າເລື່ອງວ່າການ ເຮົາຊິແບ່ງສັດສ່ວນແນວໃດໃນການເກັບ UTXO ນີ້ ກໍຄືການທີ່ວ່າເຮົາກໍຄິດໄລ່ເອົາເນາະ ວ່າສົມມຸດເຈົ້າຊິເອົາໃບລະແສນໃນກະເປົາເຈົ້າສ່ຳໃດ ເຈົ້າຊິເອົາໃບລະ 50,000 ໃນກະເປົາເຈົ້າສ່ຳໃດ ເຈົ້າຕ້ອງຄິດໄລ່ເອົາວ່າ ປົກກະຕິຂ້ອຍກໍບໍ່ໄດ້ຊິວ່າອີ່ຫຍັງ ຂ້ອຍບໍ່ໄດ້ຊິຈ່າຍທຸລະກຳໃຫຍ່ຂະໜາດນັ້ນ ເຈົ້າກໍເກັບໃບເທື່ອລະ ເກັບໃບ 50 ໄວ້ ເຈົ້າກໍເກັບໃບ 50 ໄວ້ໃນກະເປົາເຈົ້າຫຼາຍໆກໍໄດ້ ນີ້ຫັ້ນນະ. ນີ້ເດ້ ນີ້ UTXO ນະ ນີ້ແຫຼະວິທີເບິ່ງ UTXO ຢູ່ໃນ wallet ຂອງເຮົາ. ເຈົ້າໂອນ ສົມມຸດວ່າເຈົ້າມີເງິນ 1,000 ໂດລາ ແລ້ວເຈົ້າ 1,000 ໂດລາໃນບິດຄອຍເນາະ ແລ້ວເຈົ້າໃຊ້ 100 ໂດລາຂອງບິດຄອຍໂອນໄປໃສ່ wallet ເຈົ້າ 10 ເທື່ອ ສະແດງວ່າ UTXO ຂອງເຈົ້າມີ 10 ອັນຢູ່ໃນ wallet ເຈົ້າ. ເພາະວ່າທຸກໆເທື່ອທີ່ເຈົ້າກົດ receive ຈາກແອັບພລິເຄຊັນຢູ່ໃນ wallet ເຈົ້ານະ ເຈົ້າກົດ receive ປຶບ ມັນຊິອອກ public key ຕົວໃໝ່ເລີຍ. ບໍ່ແມ່ນ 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 ບໍ່ແມ່ນອອກ public key ຕົວໃໝ່ເດ້ ໂຕ public key ຫັ້ນແຫຼະ ແມ່ນມັນຊິຍັດຢູ່ໃນ UTXO ດຽວກັນ. ຄັນກໍລະນີວ່າເຮົາກົດ receive ແຕ່ວ່າ address ນັ້ນນະ ກໍ address ເດີມຫັ້ນແຫຼະ ມັນກໍຍັດ ມັນກໍເປັນ UTXO ນີ້ ຄືຄົນລະອັນຄືເກົ່າ. ແມ່ນໆໆ ຖືກຕ້ອງ. ນີ້ແຫຼະເນຍ ໂຕນີ້ແຫຼະ UTXO ນະ ທີ່ວ່າເຮົາໂອນເຂົ້າ. ຖ້າສົມມຸດຫົກໂຕນີ້ເນາະ ຄັນເຈົ້າໂອນແບບ all out ພ້ອມກັນຊີ້ນະ ລະ transaction ມັນຈະໜັກ ແລ້ວມັນຈະແພງ. ຖ້າສົມມຸດເຈົ້າ ມື້ໃດທີ່ມັນມີ transaction fee ຕົວໃດຖືກໆນະ ມັນເອີ້ນວ່າລວບລວມທຸລະກຳ ກໍຄືວ່າເຈົ້າກົດ all ປຶບເນາະ ແລ້ວເຈົ້າໂອນໄປ public key ຕົວໜຶ່ງ ໃຫ້ມັນເປັນລວມໃນອັນດຽວເລີຍ ແລະອະນາຄົດຍາມລາຄາບິດຄອຍມັນຂຶ້ນສູງໆ ແລ້ວເຈົ້າສາມາດໂອນຖືກໆໄດ້. ໂອເຄ ບັດນີ້ເຕົາ ເຈົ້າກັບໄປ mempool ໃໝ່ ມັນຊິມີພວກເຮັດ ສ່ວນຫຼາຍພວກອັນນີ້ ໂອເຄ ສ່ວນຫຼາຍພວກທຸລະກຳອັນນີ້ ເຂົາເຈົ້າເອີ້ນວ່າ consolidate ເນາະ. Consolidate ແມ່ນຫຍັງ? Consolidate ແມ່ນການ ເຂົາເອີ້ນການລວມ UTXO ເຂົ້າເປັນໜຶ່ງ UTXO ດຽວ. ກົດໂຕທີ່ວ່າ ກົດໂຕມັນແລ້ວກໍໄດ້ ກົດໂຕມັນແລ້ວກໍໄດ້ ແລ້ວກົດໃສ່ແວ່ນຕາຟາກຊ້າຍເທິງຂອງບລັອກ ແວ່ນຕາ ແລ້ວເລື່ອນລົງມາ ເລື່ອນລົງມາ ແວ່ນຕາຟາກຊ້າຍເທິງຂອງບລັອກ ຂອງ actual ບລັອກ ຂອງ actual ບລັອກ. ໂອເຄ ຕົວນັ້ນກໍໄດ້. ໂອເຄ ມັນເອີ້ນວ່າ consolidate consolidate ຢູ່ໃສລະ? ອ້າວ ມັນບໍ່ມີລະ. CoinJoin consolidate ເດ້ ໂອເຄ ໂອເຄ consolidate CoinJoin ກໍໄດ້ consolidate ໂອເຄ ກໍໄດ້. ນີ້ເປັນພວກລວບລວມທຸລະກຳ ນີ້ໆ ພວກນີ້ແມ່ນພວກລວມ UTXO ເປັນ UTXO ດຽວ. ເດ້ ກົດໃສ່ອັນໜຶ່ງ ອັນໜຶ່ງ ອັນໜຶ່ງ ອັນໃດອັນໜຶ່ງກໍໄດ້ ມັນຊິເປັນຫຼາຍໆເສັ້ນເນາະ ຕົວໃດກໍໄດ້. ໂອເຄ ໂອເຄ ກົດລະ ເດ້ ມັນຊິມາຈັ່ງຊີ້ແຫຼະ. ນີ້ແຫຼະພວກ consolidate. ຕົວນີ້ມັນ UTXO ແມ່ນບໍ່? ຮະ? ແມ່ນໆໆ UTXO. ແລ້ວມັນອອກໄປໂຕ public key ໃໝ່ ຕົວນີ້ມັນ ແມ່ນໆໆ ເວລາມັນອອກນີ້ ມັນຊິອອກໄປໂຕອັນ ໂຕ public key ໂຕໃໝ່ເລີຍ. ໂອເຄ ໂຕນີ້ຮູ້ບໍ່ວ່າເປັນຫຍັງ? ເຂົາເຈົ້າໃຊ້ໄວ້ເຮັດຫຍັງຮູ້ບໍ່? ໂຕນີ້ໃຊ້ໄວ້ເພື່ອອັນ ຄ້າຍໆແບບວ່າ ຄັນສົມມຸດວ່າເຮົາໂອນຈາກ Binance ຂອງເຮົາເນາະ ໄປໃສ່ wallet ຂອງເຮົາ ເຮົາໂອນຕະຫຼອດ ຕະຫຼອດ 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 ເຂົາເຈົ້າສາມາດ track ວ່າ public key ຕົວໃດທີ່ເຮົາໂອນໄປຫັ້ນນະ ແມ່ນຕົວນັ້ນ ມັນຈະແມ່ນເງິນຂອງເຮົາ. ຖ້າສົມມຸດເຮົາຢາກລົບບໍ່ໃຫ້ເຂົາເຈົ້າຮູ້ວ່າເຮົາ ອັນ ມີເງິນເທົ່າໃດຫັ້ນນະ ກໍແຄ່ consolidate ຈັ່ງຊີ້ນີ້ແຫຼະ ແລ້ວຄ່ອຍຈ່ອຍຈັ່ງຊີ້ນີ້ແຫຼະ. ມັນຄືກັນ ໂຕຄ່ອຍຈ່ອຍ ດຽວ ຄ່ອຍຈ່ອຍຕ່າງຫາກ ໂຕ consolidate ຕ່າງຫາກ ບໍ່ consolidate ນີ້ແຫຼະ. ມັນຄືກັບວ່າເຮົາເອົາເງິນທັງໝົດເນາະ ຂອງເຮົານະ ໂຍນເຂົ້າໄປໃນຖັງລວມເງິນກັບທຸກຄົນເລີຍ. ຄືສົມມຸດວ່າ ໂອດີມີ 10 ຂ້ອຍມີ 5 ທຸກຄົນມີ 1 ມີ 2 ມີຫຍັງ ໂຍນເຂົ້າໄປຄືນບ່ອນເກົ່າໃນຖັງດຽວເນາະ ແລ້ວກໍຄົນໆໆໆ ແລ້ວກໍຂະຫຍາຍກັບໄປຄືນຫາແຕ່ລະຄົນເທົ່າເກົ່າຊີ້ນະ. ລະເຮົາກໍຊິຫາບໍ່ຮູ້ເລີຍວ່າເງິນທີ່ວ່າຕົ້ນນ້ຳຕອນກ່ອນໂຍນເຂົ້າໄປນະ ແມ່ນຂອງໂຕໃດ. ແລ້ວກໍເລີຍໃຫຍ່ອອກມາໃຫ້ເຮົາ ແລ້ວເຂົາເຈົ້າກໍຕາມຫາເຮົາບໍ່ໄດ້ວ່າເຮົາມີເງິນເທົ່າໃດຊີ້ນະ. ນັ້ນແມ່ນການ consolidate. ໂອເຄ ບໍ່ ໂຕ ດຽວ ສ່ວນຫຼາຍນະ ມັນການ ອັນພວກ consolidate ນີ້ໝາຍເຖິງການລວມ UTXO ເຂົ້າເປັນອັນດຽວ. ພວກຄ່ອຍຈ່ອຍນະແມ່ນແຕກມາເທົ່າໃດນະ ແຕກເປັນເທົ່ານັ້ນໃດ ຕາມທີ່ຂ້ອຍຈື່. ແມ່ນ ສົມມຸດວ່າ ສົມມຸດເຈົ້າ ອັນ ເຈົ້າມີ 10 address ບໍ່ ແຕກ ການຄ່ອຍຈ່ອຍມັນແຕກອອກໄປ 10 ຄືເກົ່າ. ໝາຍຄວາມວ່າ ອັນ ເຈົ້າເຂົ້າໄປແມ ເຈົ້າເຂົ້າອັນ ໂຕ filter ອັນທຸລະກຳແມ ແລ້ວເຂົ້າອັນເປັນຄ່ອຍຈ່ອຍ. ແມ່ນເນາະ. ແລ້ວໂຕ batch ນີ້ແມ່ນໝາຍເຖິງວ່າ batch ທຸລະກຳນີ້ໝາຍຄວາມວ່າແຕກທຸລະກຳໜ້ອຍໃຫ້ເປັນທຸລະກຳຫຼາຍ. ພວກຄ່ອຍຈ່ອຍລະແມ່ນຈາກຫຼາຍໄປຫຼາຍ ເອົາ consolidate ອອກ. ໂອເຄ ເພາະມີທຸລະກຳໜຶ່ງ. ໂອເຄ ແມ່ນແທ້. ຈາກອັນຄ່ອຍຈ່ອຍແມ່ນຈາກອັນ ຈາກເທົ່າເກົ່າໄປຫາເທົ່າເກົ່າ ແຕ່ວ່າເປັນ address ໃໝ່. ແຕ່ວ່າ consolidate ແມ່ນຈາກອັນຫຼາຍ UTXO ມາເປັນ UTXO ດຽວ. ການ batch ຄ່ອຍຈ່ອຍແມ່ນການເພີ່ມຄວາມເປັນ privacy ຂອງເງິນເຮົາ. Consolidate ແມ່ນການລວບລວມທຸລະກຳໃຫ້ມັນໂອນ ອະນາຄົດມັນໂອນຖືກລົງ. ແມ່ນ ຖືກຕ້ອງ. ໂອເຄ ໂອເຄ ປະມານນັ້ນ. ການ batch ການ batch ເຂົ້າ batch ໄໝ batch payment ໄໝ batch ໂຕຂ້າງໆ ແມ່ນ batch payment. ໂອເຄ ແມ່ນການແຕກ ແມ່ນການ ເອົາ ກົດຄ່ອຍຈ່ອຍຖິ້ມ ຄ່ອຍຈ່ອຍຖິ້ມກ່ອນ. ໂອ້ ການ batch payment ແມ່ນການ ແມ່ນການແຕກເລີຍ ແມ່ນການແຕກ ແມ່ນການແຕກ ໃຫ້ເປັນ UTXO ຫຼາຍຂຶ້ນ ຈາກທີ່ລວມມາແລ້ວມັນແຕກອອກໄປເລີຍ. ຕອນນີ້ໃນຫ້ອງກຳລັງແຕກ ຕອນນີ້ໃນຫ້ອງກຳລັງແຕກ. ໂອເຄ ເນຍ ມື້ນີ້ກໍປະມານນີ້ແຫຼະ ໃຜມີຄຳຖາມມີຫຍັງລະກະຖາມເຮົາເດີ. ໂຕໃດບໍ່ເຂົ້າໃຈ ກົດເຂົ້າໄປອ່ານຫຼິ້ນກໍໄດ້ ຫຼືມີຄຳຖາມອີ່ຫຍັງກໍໄດ້ ມົ້ວຊົ່ວກໍໄດ້ ອີ່ຫຍັງກໍໄດ້ ມົ້ວຊົ່ວກໍໄດ້ ນອກຈາກນີ້ກໍໄດ້. ຂ້ອຍ ອັນ ໂອນເງິນນະ ໂອດີ ເມື່ອກີ້ນີ້ ຕອນຊ່ວງຕອນແລງມື້ນີ້ນະ ຂ້ອຍໂອນເງິນໄປ wallet ຂ້ອຍ ຮອດຕອນນີ້ຂ້ອຍຍັງບໍ່ໄດ້ຊ້ຳ. ອັນນັ້ນ 1 SAT 1 SAT 1 SAT. ອໍ ເອົາຄຸມເອງຫວາ? ອໍ ຄຸມເອງຫວາ? ຂ້ອຍໂອນປຶບ ມັນເຕະໄປຢູ່ຫຼັງເລີຍ ດຽວນີ້ຍັງບໍ່ໄດ້ປານນີ້. ບໍ່ ເອົ້າ ດຽວແປັບໜຶ່ງ. ອໍ ອັນນັ້ນຫວາ ເຈົ້າໃຊ້ໂຕໃດ? ເຈົ້າຄຸມຄ່າທຳນຽມເອງ? ຂ້ອຍໂອນຈາກ wallet ຂອງຂ້ອຍໄປ wallet ໜຶ່ງບໍ່ນະ ແລ້ວມັນຈະປັບຕົວຖືກສຸດແນວ. ຟັງແມ່ ຢາກຮູ້ວ່າ BTC ທີ່ເຈົ້າຂອງລືມ seed phrase ມັນຈະເປັນແນວໃດຕໍ່? ລືມແລ້ວລືມເລີຍ. ລືມແລ້ວລືມ ມັນກໍເປັນຂອງສັງຄົມຕໍ່ໄປ ມັນກໍເປັນ ຄືອັນ Michael Saylor ເຄີຍເວົ້າວ່າ ຖ້າຕອນໃດຂ້ອຍຕາຍ ຂ້ອຍຊິທຳລາຍ seed phrase ຕົວນັ້ນຖິ້ມໄປນຳຂ້ອຍ. ມັນຄືກັບວ່າ ມັນຄືກັບວ່າເຂົາເຈົ້າຮັກສາມູນລະຄ່າ Bitcoin ໃຫ້ສືບຕໍ່ໄປ ໃຫ້ສູ່ລຸ້ນຕໍ່ໄປ ສາມາດແບບໝັ້ນໃຈໄດ້ວ່າ ມັນຈະມີມູນລະຄ່າເທົ່ານີ້ຢ່າງຕ່ຳ. ມັນຄືການ ຊ່ວຍ ມັນຊ່ວຍລະບົບ ມັນຄືການຫຼຸດປະລິມານ ມັນເປັນການຫຼຸດ supply ພາຍໃນຕະຫຼາດລົງ. ມັນເຮັດໃຫ້ຕະຫຼາດຂາດແຄນ Bitcoin. ຄືສົມມຸດວ່າ ອັນ ສົມມຸດວ່າຂ້ອຍ ອັນນັ້ນວ່າບໍ່ເວົ້າເຖິງອັນຫຼັກຫຼາຍ BTC ຊະ ເວົ້າເຖິງຫຼັກ SAT ຊະ. ສົມມຸດບາງເທື່ອຂ້ອຍກໍອັນນັ້ນເນາະ ໂອນຫຼິ້ນໂອນຫົວນະ ເຮົາກໍໂອນ ໂອນຫຼິ້ນ ໂອນ ສົມມຸດຂ້ອຍໂອນຊາກໂອນຊາຍນະ ບາງເທື່ອຂ້ອຍກໍລອງໂອນໄປຖິ້ມເວັບນັ້ນເວັບນີ້ ບາງເທື່ອຂ້ອຍກໍ ໂອ້ຍ ຢ່າແຫຼະ ອັນດຳ 100 ແຊັດ 200 ແຊັດ ແລ້ວຂ້ອຍກໍເລີຍ ເອີ ປະເລີຍຫັ້ນນະ ມັນກໍບາງທີໂຕນີ້ມັນກໍອາດຊິເສຍເລີຍ ສົມມຸດວ່າເປັນປະເພດ ໂອ້ ອັນນັ້ນອາດຊິເລິກໂພດລະ ຢ່າແຫຼະ. ມັນເສຍຫຼາຍເດ້ ມັນບໍ່ໄດ້ເສຍໜ້ອຍເດີ ບອກກ່ອນເດີ. ແຕ່ວ່າສະໄໝແຕ່ກີ້ ແມ່ນໆ ສະໄໝແຕ່ກີ້. ຕອນແຕ່ກີ້ມັນບໍ່ໄດ້ໂອນຫຼິ້ນແບບແຊັດສອງແຊັດຄືເຮົາໄດ໋ ມັນໂອນເທື່ອລະບິດຄອຍ ສອງບິດຄອຍໄປຫຼິ້ນໄດ໋ ສະໄໝແຕ່ກີ້ນະ. ເອີ ແລ້ວມັນກໍເສຍຫຼາຍແຫຼະ ຢູ່ໃນຕະຫຼາດມັນບໍ່ຮອດ 21 ແທ້ດອກ ສ່ຳເອດຽວດີກວ່າ. ເອີ ໂອເຄ ເຊັກກໍໄດ້. ຂ້ອຍຕ້ອງເບິ່ງຢູ່ໃສວະ. ໂອເຄ ນີ້ແຫຼະ ນີ້ແຫຼະ ເດ້ ທຳອິດຫັ້ນເດ້ ຫົວຂວັນຫັ້ນເດ້ ຊອມບີ້ແອັດເດຣສ ພວກບໍ່ເຄື່ອນໄຫວທຸລະກຳ ເອີຍ ບໍ່ແມ່ນ ທຳອິດທຳໃດ ທຳອິດທຳອໍພຸ້ນນະ. ໂອເຄ ມີຄຳຖາມຫຍັງຕື່ມບໍ່? ເອີ ແມ່ນ ແມ່ນແລ້ວ ເຂົາເຈົ້າບອກວ່າແອັດເດຣສທີ່ບໍ່ເຄື່ອນຍ້າຍ 5 ປີ ມັນຖືວ່າເປັນຊອມບີ້ແອັດເດຣສ. ໝາຍຄວາມວ່າພວກລືມຊີດນັ້ນແຫຼະ ທີ່ວ່າ ຄັນວ່າເຮົາມີອັນບິດ ຄັນວ່າເຮົາຖືບິດຄອຍຮອດ 5 ປີ ຢ່າງເກັ່ງເຮົາກໍເໜັງຈັກບາດໜຶ່ງ ສອງບາດແລ້ວ. ມັນລິສອີ່ຫຼີ. ມັນຂຶ້ນໄປເທົ່າໃດລະນີ້ 10 ປາຍລ້ານແມ່ນບໍ່? ຫຶ 10 ປາຍລ້ານແຊັດ ຄອຍ ຈຳນວນ ຮະ 10 ປາຍລ້ານຄອຍ 18 ປາຍລ້ານຄອຍ ໃສ ເບິ່ງ ຢູ່ໃສຈຳນວນ? ເຫັນນີ້ເດ້. ຢູ່ໃສ ອາເມົາ? ທາງຊ້າຍມືນີ້ແມ່ນຈຳນວນຂອງບິດຄອຍ ແລ້ວກຣາຟຕົວສີແດງນີ້ເດ້ ນີ້ເດ້ 15 ລ້ານ ແສນ ແສນ ແມ່ນບໍ່? ໂອ້ຍ ເອີ 15 ລ້ານ ນີ້ນະ ເອີ 15 ລ້ານ. ໂອເຄ ໂອເຄ ໂອເຄ. ກໍແປວ່າ ຖ້າສົມມຸດຕົວນີ້ເປັນ 16 ລ້ານ ສະແດງວ່າດຽວນີ້ຢູ່ກັບຄົນທີ່ແອັກທິເວດຕະຫຼອດນີ້ປະມານຢູ່ 6 ລ້ານ. 6 ລ້ານ. ບໍ່ຮອດ 5 ລ້ານ ແຕ່ວ່າອີກລ້ານໜຶ່ງຍັງຂຸດບໍ່ແລ້ວ. ໂຕພວກນີ້ບໍ່ໄລ່ຊະ ອັນໂຕພວກອັນຕັ້ງແຕ່ 2021 ມານີ້ ມັນຢາກວ່າມັນໜ້ອຍໂພດ. ເອົາໂຕນີ້ ສົມມຸດນີ້ຊະ ເອົາໂຕນີ້ຊະ ນີ້ ເອົາໂຕ 2021 2022 ເອີ ສ່ຳນີ້ຊະ ທີ່ວ່າມັນອາດຈະໃກ້ຄຽງຄວາມຈິງ. 5 ລ້ານ 5-6 ລ້ານ ໂອເຄ ເອີ ໃກ້ຄຽງກວ່າ 5-6 ລ້ານ 5-6 ລ້ານບິດຄອຍທີ່ວ່າຫາຍສາບສູນແລ້ວ ຫາຍສາບສູນເລີຍ. ເພາະວ່າຫຍັງ? ເພາະສະໄໝຕອນອັນຜູ້ທີ່ວ່າສອນບິດຄອຍຫຍັງໃໝ່ໆນະ ເຂົາເຈົ້າໂອນເທື່ອໜຶ່ງບິດຄອຍ ສອງບິດຄອຍ ຫຼິ້ນໆອີ່ຫຼີເດ້ ແບບຫຼິ້ນໆ ແບບຖິ້ມໆເລີຍ ເພາະວ່າເຂົາຂຸດເທື່ອໜຶ່ງ ເຂົາຂຸດໄດ້ແບບ 10 ນາທີ 50 ບິດຄອຍ 50 ບິດຄອຍຊີ້ນະ. ຂອງເຂົາ ເຂົາຖືວ່າຫຼາຍ ຄືບັກຊື້ພິຊຊາກໍຍັງແບບຊື້ໝື່ນ ໝື່ນ BTC ພິຊຊາຖາດດຽວຊີ້ນະ. ເອີ ສະໄໝແຕ່ກີ້ມັນບໍ່ມີລາຄາເດ້ ເຂົາກໍບໍ່ໄດ້ຫວງຫຼາຍ. ຄືເຮົາໂອນເທື່ອລະແຊັດນີ້ແຫຼະ ຖ້າເບິ່ງອີກ 10 20 ປີນີ້ ແຊັດໜຶ່ງນີ້ນະ. ກໍຄື ໂອນຫຼິ້ນບໍ່ ເສົ້າເລີຍ. ໂອນຫຼິ້ນໂອນຫົວນີ້ແຫຼະ. ມັນກໍຊິຕ່າງ ຄັນປຽບທຽບກໍຊິຕ່າງກັບສະໄໝອັນພໍ່ແມ່ເຮົາເດ້ ທີ່ວ່າຊື້ຄວາຍເທື່ອລະອັນເທົ່າໃດ ເທື່ອລະ 5 ບາດ 10 ບາດຫັ້ນເດ້ ຫຼືວ່າຊື້ດິນເທື່ອລະເທົ່ານີ້ບາດຫັ້ນແຫຼະ. ຂ້ອຍຄິດວ່າອັນຄຳທີ່ວ່າໃຊ້ໃນຕອນນັ້ນກະ ເຮົາກໍຊິໄປຮູ້ເນາະວ່າລາຄາມັນຊິຮອດເທົ່າໃດ 30 ປາຍລ້ານ 3,000 ປາຍດອນ. ເອີ 30 ປາຍລ້ານ. ເອີ ສະໄໝແຕ່ກີ້ເຮົາຊື້ງົວ ຊື້ງົວໂຕລະຄຳ ໂຕລະບາດບໍ ຫຼືວ່າເປັນຫຍັງ ວ່າໄປ. ອັນນັ້ນກະ ອັນນີ້ຄືກັນ ເຮົາກໍຊື້ອັນຫຍັງ ຊື້ເສື້ອໂຕລະ 9,000 ແຊັດບໍ. ເອີ ຄິດວ່າບາງທີ 9,000 ແຊັດ ມັນອາດຊິຊື້ອີຫຍັງ ຊື້ອັນອື່ນ ຊື້ແຈັກເກັດ ຫຼືວ່າຊື້ ລົດໄດ້ຄັນແຫຼະ ລົດໃຫຍ່ໄດ້ຄັນໜຶ່ງຫັ້ນແຫຼະ ອີກ 10 ປີ ເບິດເດ້ ໂຫດເກີນ. ໂອເຄ ມີຄຳຖາມຕື່ມບໍ່? ຖາມຕື່ມ. ເຮລໂລ. ເຮົາເວົ້າຈັກຊົ່ວໂມງແລ້ວປະມານນີ້ ເຮົາເລີ່ມຕັ້ງແຕ່ 9 ໂມງຕົວະ ເຫັນບໍ່? ຂ້ອຍອັດໄປທັງໝົດ ຂ້ອຍອັດໄປສົມມຸດອັນຊົ່ວໂມງ 20 ນາທີ. ແບບພໍດີງາມ ຊົ່ວໂມງໜຶ່ງ ຊົ່ວໂມງ 20 ນາທີ ພໍດີງາມ. ແລ້ວເຈົ້າໄປອັດ ເຈົ້າໄປ ເອີ ຈັດການຕອນ ບໍ່ ແລ້ວຂ້ອຍຊິໂຍນລົງໄດ້ ໂຍນລົງໄດ້ ແລ້ວຕັດຊ່ວຍກັນ. ໂອເຄ ໂອເຄ. ມີຫຍັງຄຳຖາມຕື່ມບໍ່? ບໍ່ຊັ້ນລະຊິອັນນັ້ນເລີຍ ປິດ. ປິດແລ້ວໄດ໋ນີ້ ໄປນອນແລ້ວນີ້ ມື້ອື່ນໄປແລ່ນ. ເຮລໂລ. ຈັກຊິຕື່ນໄດ້ບໍ່ ຂ້ອຍບໍ່ໄດ້ໄປແລ່ນມາສາມສີ່ມື້ລະ ຂີ້ຄ້ານ. ເຮລໂລ ຄຳຖາມ ຖາມນອກເລື່ອງກໍໄດ້.